ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ແສງທຽນທີ່ສ່ອງສະຫວ່າງ ບໍ່ນານກໍດັບສະຫຼາຍສັນໃດ, ຊີວິດຂອງສັດທັງຫຼາຍກໍມີຄວາມແຕກດັບສັນນັ້ນ. ຄວນທີ່ຈະໃຊ້ວັນເວລາອັນແສນໜ້ອຍທີ່ເຮົາມີ, ຄວນຫຼືບໍ່ທີ່ຈະໃຊ້ເວລາອັນແສນໜ້ອຍທີ່ເຮົາມີໄປກະທຳກິດທີ່ບໍ່ຄວນທຳ? ຄວນບໍ່ທີ່ຈະໃຊ້ເວລາທີ່ເຮົາມີ ນຳພາຊີວິດຂອງເຮົາໄປໃຊ້ໃນທາງທີ່ປະໝາດ? ພະບໍລົມສາສະດາຕັດວ່າ ຄວນພິຈາລະນາເນືອງໆວ່າ ວັນຄືນລ່ວງໄປ, ວັນເວລາລ່ວງໄປ, ບັດນີ້ເຮົາທັງຫຼາຍກຳລັງເຮັດຫຍັງຢູ່? ນະມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມແຫ່ງສິນລະທຳ ຈົ່ງມີແກ່ອອກຕົນຍາດໂຍມສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ ທຸກບ່ອນທຸກສະຖານທີ່ ທີ່ຄື້ນ 95.0 ໄປຮອດໄປເຖິງ. ອອກຕົນຍາດໂຍມທັງຫຼາຍ, ທຸກໆມື້ເຮົາທັງຫຼາຍບໍ່ໄດ້ພາກັນປ່ອຍປະ, ບໍ່ໄດ້ພາກັນລະເລີຍ ເຮັດໜ້າທີ່ຂອງຕົນຕາມປົກກະຕິ. ເຮັດໜ້າທີ່ຂອງຕົນສະໝ່ຳສະເໝີ ດ້ວຍການສຶກສາ. ຕື່ນຂຶ້ນມາໃນຍາມເຊົ້າໆຈັ່ງຊີ້ ຫັນໜ້າເຂົ້າມາສຶກສາ, ໝູນຄື້ນວິທະຍຸມາທາງຄື້ນ 95 ເກຣດເອເຣດິໂອ ຄື້ນດີມີສາລະ, ຄື້ນທຳມະໃນຍາມເຊົ້າໆ ໂດຍສະເພາະຢູ່ຄູ່ກັບອອກຕົນຍາດໂຍມຕັ້ງແຕ່ເຊົ້າໆ ກໍຄືສະຕິມາປັນຍາເກີດ. ສະຕິມາປັນຍາເກີດ ຢູ່ຄູ່ກັບອອກຕົນຍາດໂຍມທັງຫຼາຍມາ ຖືວ່າຄົບຮອບ 3 ປີແລ້ວ ອອກຕົນຍາດໂຍມທັງຫຼາຍ, ຄົບຮອບ 3 ປີກໍກາຍໄປແລ້ວ. ແຕ່ວ່າຊິມີຂ່າວດີຫຍັງມາແຈ້ງໃຫ້ອອກຕົນຍາດໂຍມທັງຫຼາຍ ກໍຕິດຕາມຟັງໄປເລື້ອຍໆ. ໃຫ້ເຮົາທັງຫຼາຍໄດ້ພາກັນສຶກສາ, ໃຫ້ເຮົາທັງຫຼາຍໄດ້ພາກັນຮຽນຮູ້, ໂດຍສະເພາະສະຕິມາປັນຍາເກີດ ຖືວ່າເປັນຫ້ອງຮຽນເປີດ, ເປັນວິທະຍາໄລພິເສດ, ເປັນວິທະຍາໄລຊີວິດ, ຄືເປັນໃບປະລິນຍາຂອງເຮົາໃບທີສອງ, ປະລິນຍາຊີວິດ. ອອກຕົນຍາດໂຍມທັງຫຼາຍ, ຈັ່ງໃດກໍຢ່າພາກັນທໍ້, ຢ່າພາກັນຖອຍ, ຢ່າພາກັນຕ່ຳຄ້ອຍນ້ອຍໃຈ. ວັນເວລາວັນຄືນຜ່ານໄປ, ວັນເວລາວັນຄືນລ່ວງໄປ. ຄືດັ່ງທີ່ລູກຫຼານອາດຕະມາໄດ້ຂຶ້ນເວົ້າໃນເບື້ອງຕົ້ນເມື່ອກີ້ວ່າ ເຮົາທັງຫຼາຍພາກັນເຮັດຫຍັງຢູ່? ເຮົາທັງຫຼາຍພາກັນພິນິດພິຈາລະນາຫຍັງ? ເຮົາທັງຫຼາຍມີຄວາມສົນໃຈໃສ່ໃຈໃນການພັດທະນາຊີວິດຂອງຕົນຫຼາຍຂະໜາດໃດ? ອັນນີ້ ເພາະສະນັ້ນນີ້ ໃຫ້ເຮົາທັງຫຼາຍສຳຫຼວດກວດສອບ, ໃຫ້ເຮົາທັງຫຼາຍສຶກສາຮຽນຮູ້ເບິ່ງວ່າ ເຮົາທັງຫຼາຍຄວນຈະເຮັດຈັ່ງໃດ? ຕອນນີ້ເຮົາຕົກຢູ່ໃນຄວາມບໍ່ປະໝາດບໍ່? ດັ່ງທີ່ລູກຫຼານໄດ້ຂຶ້ນໄປໃນເບື້ອງຕົ້ນວ່າ ແສງທຽນ ມັນໃຫ້ແສງສະຫວ່າງ ມັນກໍຍ່ອມດັບສະຫຼາຍໄປສັນໃດ. ຊີວິດຂອງເຮົາຄືກັນ, ບໍ່ມື້ໜຶ່ງມື້ໃດມັນກໍດັບໄປ. ເພາະສະນັ້ນຕອນນີ້ນີ້ ເຮົາທັງຫຼາຍຄວນເຕືອນຕົວເອງ, ເຮົາທັງຫຼາຍຄວນລະມັດລະວັງຕົວເອງວ່າ ສິ່ງທີ່ເຮົາກຳລັງທຳຢູ່ມັນຖືກຫຼືບໍ່ຖືກ, ສິ່ງທີ່ເຮົາກຳລັງເຮັດຢູ່ມັນໄປຕາມຄັນນອງຄອງທຳຫຼືບໍ່ໄປ. ເຮົາຮູ້, ທຸກຄົນຮູ້ຢູ່ແກ່ໃຈວ່າອັນໃດຖືກ ອັນໃດຜິດ. ແຕ່ວ່າຖາມວ່າເຮົາມີກຳລັງ ອິນຊີພາວະນາ, ເພິ່ນເອີ້ນວ່າອິນຊີພາວະນາໃນການພັດທະນາຈິດຂອງຕົນເອງມີກຳລັງຫຼາຍຂະໜາດໃດ? ເຮົາອາດຊິມີກຳລັງຈິດກຳລັງໃຈໃນການພັດທະນາຊີວິດເຈົ້າຂອງ, ແຕ່ອາດຊິບໍ່ຫຼາຍ. ແຕ່ວ່າການທີ່ຄູບາອາຈານມາແຕ່ລະມື້ແຕ່ລະມື້ ເພິ່ນເອົາທຳມະມາຝາກ ອາດຊິຫຼາຍແບບ ຫຼາຍຮູບ ຫຼາຍແນວ. ແຕ່ວ່າສຳຄັນທີ່ສຸດ ຄູບາອາຈານເພິ່ນກໍພະຍາຍາມເນັ້ນໃຫ້ເຮົາທັງຫຼາຍ ໃຫ້ໄດ້ເຂົ້າໃຈຫຼັກທຳຄຳສັ່ງສອນ ກໍຄືໃຫ້ເຮົາຍ່າງໄປຕາມທາງທີ່ຖືກຕ້ອງ. ບາງຢ່າງອາດຊິບໍ່ລົງໂຕ, ບາງຢ່າງອາດຊິບໍ່ເໝາະສົມ. ເພາະວ່າອິນຊີພາວະນາແຕ່ລະຄົນບໍ່ຄືກັນ ອອກຕົນໂຍມທັງຫຼາຍ, ເຮົາກໍເລືອກເອົາ. ເຮົາຊິເລີ່ມຕົ້ນພັດທະນາໄປຈາກຈຸດໃດ? ຄັນຜູ້ທີ່ມີຄວາມເຂົ້າອົກເຂົ້າໃຈໃນຫຼັກທຳຄຳສັ່ງສອນລະອຽດແລ້ວ ເຂົ້າໃຈໃນພຸດທະພົດຂອງພະພຸດທະອົງຢ່າງແໜ້ນແກ່ນ ມີສັດທາບໍ່ງ່ອນແງ່ນຄອນແຄນ ມີສັດທາບໍ່ຫວັ່ນໄຫວ ມີສັດທາໝັ້ນຄົງທ່ຽງແທ້ແນ່ນອນແລ້ວນີ້ ກໍເດີນໄປຕາມເສັ້ນທາງອະລິຍະສັດສີ່ ໄປຕາມເສັ້ນທາງຂອງມັກແປດ. ແຕ່ວ່າຜູ້ໃດທີ່ເຮົາຍັງບໍ່ເຂົ້າໃຈພຽງພໍ ເຮົາອາດຊິເລີ່ມຕົ້ນດ້ວຍການສຶກສາຮຽນຮູ້ທຳມະເປັນຂັ້ນພື້ນຖານໃນຂັ້ນເບື້ອງຕົ້ນ. ເຮົາອາດຊິເລີ່ມຕົ້ນຈາກການສຶກສາເອົາຫົວຂໍ້ທຳ ຫົວຂໍ້ໃດຫົວຂໍ້ໜຶ່ງກໍໄດ້ ເອົາເປັນພື້ນຖານທີ່ເປັນທຳມະຂອງ ເປັນທຳຂອງຄະລືຫັດບໍ່ ຫຼືວ່າຄີປະຕິບັດ ມີຫຼັກທຳຂອງຄະລືຫັດໃນການປະຕິບັດກໍມີຫຼາຍອອກ ຕົນໂຍມທັງຫຼາຍ. ນີ້ເຮົາອາດຊິເລືອກຈາກຈຸດນັ້ນກໍໄດ້. ແຕ່ວ່າຜູ້ໃດມີຄວາມເຂົ້າໃຈໜັກແໜ້ນ ຜູ້ໃດມີຄວາມເຂົ້າໃຈທີ່ວ່າເລິກເຊິ່ງ ໄດ້ສຶກສາ ໄດ້ປະຕິບັດມາຫຼາຍ ໄດ້ຮຽນຮູ້ມາຫຼາຍ ອາດຈະເປັນເວລາ 20 ປີ ຫຼືວ່າ 30 ປີຂຶ້ນໄປ ອອກຕົນໂຍມທັງຫຼາຍ ບາງທີໄດ້ຮູ້ຈັກກັນ ອາດຕະມາກໍໄດ້ຖາມ ບາງຄົນກໍ 40-50 ປີ ປະຕິບັດມາຕັ້ງແຕ່ເປັນໜຸ່ມເປັນສາວຈົນເຖິງປັດຈຸບັນ ມີຄວາມເຂົ້າໃຈຫຼາຍຂຶ້ນ ກໍຄືເດີນຕາມທາງທີ່ກົງໆ ເດີນຕາມທາງທີ່ບໍ່ອ້ອມຄ້ອມ ຄືເດີນຕາມພຸດທະພົດທີ່ພຸດທະອົງໄດ້ຕັດໄວ້ເລີຍ. ອອກຕົນໂຍມທັງຫຼາຍ ເຮົາກໍສາມາດເລືອກໄດ້ຕາມສະບາຍ. ແຕ່ວ່າຈັ່ງໃດກໍຢ່າ ອິນຊີພາວະນາຂອງເຮົາ ຖ້າເຮົາຍັງບໍ່ໄດ້ມີການພັດທະນາເທົ່າທີ່ຄວນ ເຮົາກໍເລີ່ມຕົ້ນ ຄືຕື່ນມາເຊົ້າໆຈັ່ງຊີ້ ກໍໝູນຄື້ນມາທັງຄື້ນ 95 ອາດຊິເປັນຄື້ນ 95 ຫຼືຄື້ນໃດກໍໄດ້ ອອກຕົນໂຍມທັງຫຼາຍ. ມີຫຼາຍຄື້ນໃຫ້ເຮົາເລືອກຟັງ ອາດຊິເປັນພາສາບ້ານໃກ້ເຮືອນຄຽງ ພໍ່ແມ່ຄູບາອາຈານທີ່ເປັນທາງຟາກຝັ່ງຂອງບໍ ຫຼືວ່າອາດຊິເປັນພໍ່ແມ່ຄູບາອາຈານຢູ່ທາງບ້ານເຮົາຫຼາຍ ເຮົາມີຫຼາຍ ໂດຍສະເພາະຄູ່ມື້ນີ້ ເຄື່ອງມືສື່ສານອີ່ຫຍັງ ເຮົາມີຄົບທຸກສິ່ງທຸກຢ່າງ ເຮົາສາມາດເລືອກຟັງໄດ້ ຊິເປັນຜ່ານທາງວິທະຍຸ ຜ່ານທາງອິນເຕີເນັດ ຜ່ານທາງຢູທູບບໍ ຜ່ານທາງຫຼາຍໆ ໂລກຂອງເທັກໂນໂລຊີຄູ່ມື້ນີ້ ເຮົາສາມາດເລືອກໄດ້ ສິ່ງທີ່ມີປະໂຫຍດກໍເຫັນໄດ້ງ່າຍໆ ສິ່ງທີ່ບໍ່ມີປະໂຫຍດກໍເຫັນໄດ້ງ່າຍໆ ອອກຕົນໂຍມທັງຫຼາຍ. ແຕ່ວ່າຂຶ້ນກັບການພັດທະນາກຳລັງຂອງເຮົາ ຂຶ້ນກັບການພັດທະນາອິນຊີພາວະນາ. ອິນຊີຄືຫຍັງ? ຂຶ້ນກັບການພັດທະນາກາຍ ຂຶ້ນກັບການພັດທະນາວາຈາ ຂຶ້ນກັບການພັດທະນາໃຈ ຫູ ຕາ ດັງ ລີ້ນ ກາຍ ໃຈ. ໂຕນີ້ເຮົາມີການພັດທະນາຫຼາຍຂະໜາດໃດ ກຳລັງຂອງເຮົາກໍຊິສູງຂະໜາດນັ້ນ. ຖ້າບໍ່ມີການພັດທະນາ ເຮົາປ່ອຍຫູ ປ່ອຍຕາ ປ່ອຍດັງ ປ່ອຍຫູ ຕາ ດັງ ລີ້ນ ກາຍ ໃຈຂອງເຮົາໄປທາງອື່ນ ມັນກໍຊິອ່ອນກຳລັງລົງ ກໍອ່ອນກຳລັງລົງ. ຈິດວິນຍານຂອງເຮົາອາດຊິບໍ່ໄດ້ພັດທະນາເທົ່າທີ່ຄວນ. ອັນນີ້ນີ້ ເຮົາທັງຫຼາຍພາກັນລະມັດລະວັງໃຫ້ມີສະຕິຫຼາຍຂຶ້ນ ອອກຕົນໂຍມທັງຫຼາຍ. ການເດີນທາງຂອງຊີວິດນີ້ ສຳຄັນທີ່ສຸດກໍຄືບໍ່ປະໝາດ. ໂດຍສະເພາະຂໍ້ທຳມື້ນີ້ທີ່ລູກຫຼານຊິໄດ້ນຳມາເວົ້າມາກ່າວສູ່ອອກຕົນໂຍມຟັງ ກໍຄືການເດີນທາງຂອງຊີວິດ. ເວົ້າອີກຢ່າງໜຶ່ງກໍຄືເສັ້ນທາງການຍ່າງຂອງຊີວິດ ຫຼືວ່າເສັ້ນທາງຂອງຊີວິດທີ່ເຮົາກ້າວ ທີ່ເຮົາຍ່າງໄປ ທີ່ເຮົາເດີນໄປນີ້ ອອກຕົນໂຍມທັງຫຼາຍ. ອັນນີ້ນີ້ມັນຈຳເປັນຕ້ອງສຶກສາ ຈຳເປັນຕ້ອງຮຽນຮູ້. ຄົນບາງຄົນເດີນໄປແຕ່ກາຍ ແຕ່ວ່າຈິດບໍ່ໄດ້ເດີນນຳ ຈິດໄປຢູ່ທາງອື່ນ. ບາງທີຂັບລົດຂັບລາງ ຂັບອີ່ຫຍັງກະຢ່າ ຄືຢ່າງຕື່ນມາແຕ່ເຊົ້າຈັ່ງຊີ້ນີ້ ອອກຕົນໂຍມທັງຫຼາຍ ລູກຫຼານເຍົາວະຊົນເຮົາທັງຫຼາຍ ອາດຊິຟັງທຳມະນຳພໍ່ນຳແມ່ຢູ່ ອາດຊິເຮັດວຽກເຮັດງານຢູ່ ເຮົາກຳລັງເຄື່ອນໄຫວຢູ່ ອາດຊິລ້າງຖ້ວຍລ້າງບ່ວງ ມ້ຽນມັດປັດກວາດ ຊ່ວຍພໍ່ຊ່ວຍແມ່ ຜູ້ເຖົ້າຜູ້ແກ່ອາດກຳລັງຕຽມເຄື່ອງຈັງຫັນຂັນໝາກ ອຸປະຖຳອຸປະຖາກໄປວັດໄປວາ ອາດຊິກຳລັງຕຽມຢູ່ ມັນອາດຊິເດີນແຕ່ກາຍ ແຕ່ວ່າຈິດມັນຍັງບໍ່ເດີນ. ຄັນຊິເປັນເຍົາວະຊົນກໍບໍ່ເຄີຍຕື່ນເຊົ້າ ແຕ່ວ່າພໍ່ແມ່ດ້ວຍກັນທີ່ວ່າຢ້ານພໍ່ຢ້ານແມ່ແດ່ ບາງທີກໍເກງອົກເກງໃຈພໍ່ແມ່ ຕື່ນມາແຕ່ເຊົ້າ ແຕ່ວ່າກາຍມັນເຄື່ອນໄຫວ ແຕ່ວ່າໃຈມັນຢູ່ກັບບ່ອນນອນ. ຄັນຜູ້ເຖົ້າຜູ້ແກ່ ຕອນນີ້ກຳລັງແຕ່ງຢູ່ແຕ່ງກິນ ແຕ່ງຈັງຫັນຂັນໝາກ ອຸປະຖຳອຸປະຖາກ ອາດຊິລໍໃສ່ບາດ ອາດຊິໄປລໍຖ້າໃສ່ບາດຢູ່ຕາມຖະໜົນຫົນທາງ ກາຍມັນເຄື່ອນໄຫວ ໄປໃສ່ບາດທຳບຸນ ຕັກບາດຢາດນ້ຳຢູ່ ແຕ່ວ່າໃຈມັນອາດຊິຢູ່ໝ່ອງໜຶ່ງໝ່ອງໃດກໍໄດ້ ຫຼືວ່າຢູ່ນຳລູກຢູ່ນຳຫຼານ ປານນີ້ຫຼານຕື່ນລະບໍ່ ປານນີ້ແມ່ເດັກນ້ອຍເຂົາແຕ່ງຢູ່ແຕ່ງກິນລະບໍ່ ຫຼານຊິໄປໂຮງຮຽນໄດ້ກິນເຂົ້າລະບໍ່ ບາງທີກໍເກີດຄວາມເປັນຫ່ວງ. ກາຍມັນເຄື່ອນໄຫວ ແຕ່ວ່າໃຈມັນບໍ່ເດີນ ໃຈມັນບໍ່ໄປຕາມ. ອັນນີ້ນີ້ເຮົາທັງຫຼາຍ ຊີວິດຂອງຄົນເຮົາຄືກັນ ອອກຕົນໂຍມ ແທ້ຈິງກໍຄືການເດີນທາງຊະນິດໜຶ່ງ ການເດີນທາງຊະນິດໜຶ່ງຄືກັນ ຊຶ່ງເຮົາອາດຊິເດີນທາງ ເຮົາອາດຊິ ເສັ້ນທາງຂອງຊີວິດຂອງເຮົາ ເຮົາຍ່າງໄປ ເຮົາເດີນໄປ ອາດຊິເຕັມໄປດ້ວຍຄວາມທຸກ ອາດຊິເຕັມໄປດ້ວຍຄວາມທຸກ ອາດຊິເຕັມໄປດ້ວຍບັນຫານານາປະການທີ່ມັນເກີດຂຶ້ນ ກໍຄືໄປຍັງທີ່ຈຸດທີ່ມັນສິ້ນສຸດ ກໍຄືຈຸດຈົບຂອງຄວາມທຸກກໍຄືຫຍັງ? ຈຸດຈົບຂອງຄວາມທຸກກະທີ່ສຸດທ້າຍມາກໍໄປແບບດຽວກັນ ແຕ່ວ່າມັນອາດຊິໄປໃນຮູບແບບທີ່ວ່າຂອງກາຍ ຂອງທາດຂອງເຮົາອາດຊິແຕກສະຫຼາຍໄປທຳມະດາ ທີ່ວ່າໃນຮູບແບບຂອງທາດ ທີ່ວ່າດິນ ນ້ຳ ລົມ ໄຟ ມັນສະຫຼາຍໄປ ແຕ່ວ່າລະບົບຂອງຈິດນີ້ມັນອາດຊິບໍ່ໄປນຳກໍໄດ້ ມັນອາດຊິມີແນວໜຶ່ງທີ່ມັນຍຶດ ມັນອາດຊິມີແນວໜຶ່ງທີ່ມັນຂ້ອງ ມັນອາດຊິມີແນວໜຶ່ງທີ່ມັນກຳລັງທີ່ວ່າຜູກພັນ ບໍ່ສາມາດເຄື່ອນໄຫວໄປທາງໃດໄດ້. ທີ່ເຮົາທັງຫຼາຍເຄີຍຜ່ານມາແລ້ວນີ້ ບາງທີເຮົາອາດຊິຮູ້ຫຼືບໍ່ຮູ້ອອກ ຕົນໂຍມທັງຫຼາຍ ເຮົາຮູ້ແດ່ບໍ່ຮູ້ແດ່. ເຮົາອາດຊິວ່າບາງທີນີ້ຊີວິດຂອງເຮົາ ເຮົາເດີນໄປອາດຊິບໍ່ມີຈຸດໝາຍປາຍທາງ ເຮົາເດີນໄປແຕ່ພຽງກາຍ ແຕ່ວ່າລະບົບຂອງຈິດ ລະບົບຂອງຊີວິດນີ້ ມັນໄປ ເວົ້າງ່າຍໆ ໄປແຕ່ຫູ ຕາ ດັງ ລີ້ນ ຫູ ຕາ ດັງ ລີ້ນ ກາຍ ແຕ່ວ່າໃຈມັນບໍ່ໄປນຳ ອາດຊິເດີນໄປແຕ່ກາຍ ຄືຢ່າງເວົ້າເມື່ອກີ້ ອາດຊິໄດ້ພົບພໍ້ກັບບັນຫາອຸປະສັກນານາປະການ ອາດຊິເຈັບໃຈ ຊ້ຳໃຈ ລະທົມຂົມຂື່ນ ເປັນສາກລະຄອນໜຶ່ງຂອງຊີວິດ ພົບພໍ້ກັບບັນຫານານາປະການທີ່ເຮົາທຸກ ເຮົາພົບ ເຮົາພໍ້ ນັ້ນຄືການເດີນທາງຂອງເຮົາ ເຮົາຕ້ອງພົບຕົວນີ້ແຫຼະ ອອກຕົນໂຍມທັງຫຼາຍ. ການເດີນທາງຂອງຊີວິດນີ້ ຕ້ອງເຂົ້າໃຈອອກຕົນໂຍມທັງຫຼາຍ ຄືຢ່າງທີ່ລູກຫຼານອາດຕະມາໄດ້ເວົ້າມາເບື້ອງຕົ້ນເມື່ອກີ້ວ່າ ບໍ່ແມ່ນການເດີນທາງໄປໄດ້ພຽງທີ່ວ່າດ້ວຍ ເວົ້າອະນຸຍາດເປັນພາສາບ້ານເຮົາເອີ້ນວ່າຕີນ ດ້ວຍຕີນຂອງເຮົາ ບໍ່ແມ່ນວ່າເຮົາຊິເດີນໄປດ້ວຍຕີນຂອງເຮົາຢ່າງດຽວ. ຊີວິດທີ່ເຮົາເດີນ ການເດີນຂອງເຮົານີ້ ຊີວິດຂອງເຮົາມັນຕ້ອງໄປພ້ອມ. ການເດີນທາງຂອງຊີວິດນີ້ຈຶ່ງບໍ່ແມ່ນການເດີນທາງດ້ວຍຕີນດ້ວຍເທົ້າຂອງເຮົາ. ອັນນີ້ເຮົາທັງຫຼາຍໄດ້ເຂົ້າໃຈ ໃຫ້ເຮົາທັງຫຼາຍໄດ້ເຂົ້າໃຈເຊັ່ນດຽວກັນ. ບັນດິດທັງຫຼາຍ ອອກຕົນໂຍມທັງຫຼາຍຕ້ອງເຂົ້າໃຈວ່າ ບັນດິດທັງຫຼາຍ ບັນດິດທັງຫຼາຍໃນການກ່ອນນີ້ໄດ້ພາກັນສົນໃຈ ໄດ້ພາກັນສົນໃຈຮຽນຮູ້ສຶກສາໃນເລື່ອງການເດີນທາງຂອງຊີວິດ ເສັ້ນທາງຂອງຊີວິດເປັນຈຳນວນຫຼາຍ ຫຼືວ່າສົນໃຈກັນເປັນພິເສດ ໃນຖານະທີ່ວ່າເປັນເສັ້ນທາງຂອງຈິດ ດັ່ງທີ່ໄດ້ອາດຕະມາ ດັ່ງທີ່ລູກຫຼານໄດ້ກ່າວມາ ເປັນເສັ້ນທາງຂອງຈິດ ເປັນເສັ້ນທາງຂອງໃຈ ອັນຈະວິວັດທະນາການທີ່ວ່າ ອັນຈະພັດທະນາໄປເຈົ້າຂອງໄປໃນທາງທີ່ສູງ ຊຶ່ງຈະໄດ້ ອາດຈະເຮັດໃຫ້ເຮົານີ້ຫຼຸດພົ້ນ ອາດຈະເຮັດໃຫ້ເຮົານີ້ໄປສູ່ຄວາມເປັນ ບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງເຈັບ ບໍ່ຕ້ອງຕາຍ ນັ້ນຄືດັບໄປ. ເຮົາຊິເຫັນໄດ້ວ່ານັກປາດ ຢ່າງນັກປາດອາຈານທັງຫຼາຍຢູ່ໃນອິນເດຍການກ່ອນ ຫຼືວ່າໃນປັດຈຸບັນເຮົາກໍຍັງເຫັນໂຍຄີຊີພາມທັງຫຼາຍ ທີ່ປະຕິບັດດ້ວຍການທໍລະມານຕົນເອງ ດ້ວຍການຝຶກຫັດ ດ້ວຍການໄດ້ອົດເຂົ້າອົດນ້ຳ ດ້ວຍການທີ່ວ່າດັນລົມບໍ ກັ້ນລົມຫາຍໃຈ ຫຍັງທຸກສິ່ງທຸກຢ່າງ. ນັ້ນຄືເຂົາເຈົ້າພະຍາຍາມຝຶກຝົນຕົວເອງເປັນພິເສດ ເປັນຈຳນວນຫຼາຍ ເພື່ອຊິໃຫ້ໄດ້ເຫັນທາງທີ່ວ່າຍົກກາຍ ຍົກໃຈເຈົ້າຂອງໃຫ້ ຍົກໃຈຕົວເອງໃຫ້ສູງຂຶ້ນ ຍົກໃຈຕົວເອງນີ້ໃຫ້ເຮົາຮູ້ສຶກວ່າມີຄວາມພາກພູມໃຈໃນຊີວິດ ໃນຖານະທີ່ວ່າເກີດມາເປັນຄົນ ເປັນມະນຸດຄົນໜຶ່ງທີ່ຮູ້ຈັກ ແລະ ເຂົ້າໃຈໃນຊີວິດ. ອັນນີ້ນີ້ເຮົາທັງຫຼາຍຕ້ອງເຂົ້າໃຈ ຕ້ອງຮູ້ຈັກພັດທະນາເຈົ້າຂອງ ພັດທະນາຕົນເອງ. ສ່ວນຫຼາຍສັງຄົມໃນປັດຈຸບັນນີ້ ອອກຕົນໂຍມທັງຫຼາຍສັງເກດເບິ່ງຄວາມເປັນຈິງ ໂດຍສະເພາະນີ້ ສ່ວນຫຼາຍເຮົາເດີນທາງໄປ ເສັ້ນທາງທີ່ເຮົາເດີນໄປ ເຮົາເດີນທາງໄປຢູ່ ແຕ່ວ່າຈິດຂອງເຮົານີ້ບໍ່ຄ່ອຍໄປນຳ. ສົມມຸດວ່າເຮົາຊິໄປເຮັດວຽກ ເຮົາຊິໄປເຮັດງານ ເພາະສະນັ້ນ ພຸດທະອົງເພິ່ນຈຶ່ງບອກວ່າ ຄະລືຫັດນີ້ຄັບແຄບ ເປັນທາງມາແຫ່ງຂີ້ຝຸ່ນ ອາດຊິພົບພໍ້ບັນຫາຫຼາຍສິ່ງຫຼາຍຢ່າງ. ເຮົາອາດເດີນທາງໄປເຮັດວຽກ ເດີນທາງໄປຫັ້ນ ເດີນທາງໄປນີ້ ແຕ່ມັນໄປແຕ່ກາຍ ໄປແຕ່ກາຍ ໄປແຕ່ຫູ ຕາ ດັງ ລີ້ນ ກາຍ ແຕ່ວ່າໃຈມັນບໍ່ໄປ ໃຈມັນບໍ່ໄປ ຢູ່ປາກເຊ ໃຈອາດຊິຢູ່ວຽງຈັນພີ້ກໍໄດ້ ຢູ່ວຽງຈັນຍ້ອນຫຍັງ? ຖ້າຈິດເຮົາບໍ່ຢູ່ກັບຕົວເອງນີ້ ເຮົາເຮັດວຽກຫຍັງມັນກໍຊິບໍ່ໄດ້ປະສິດທິພາບ ອອກຕົນໂຍມທັງຫຼາຍ. ເຮົາຊິສັງເກດເບິ່ງໃນສຳນັກງານ ໃນອົງກອນຕ່າງໆກໍດີ ເປັນຫຍັງວຽກງານຂອງເຮົາ ຊິເປັນວຽກການສຶກສາ ວຽກອີ່ຫຍັງຫຼາຍໆຢ່າງທີ່ເຮົາເຮັດ ມັນບໍ່ຄ່ອຍໄດ້ປະສິດທິພາບເທົ່າທີ່ຄວນ ຄືຢ່າງບ້ານເຂົາເຈົ້າ ເມືອງເຂົາເຈົ້າ ທີ່ເຂົາເຈົ້າພັດທະນາທາງກາຍ ແລະກໍພັດທະນາຫູ ຕາ ດັງ ລີ້ນ ກາຍ ໃຈ ໄປໄດ້ດີເທົ່າທີ່ຄວນ. ເຂົາເຈົ້າຈຶ່ງເຮັດວຽກໄດ້ມີປະສິດທິພາບ. ເຮົາຊິສັງເກດເບິ່ງເວລາຄົນບ້ານເຮົານີ້ ອອກຕົນໂຍມທັງຫຼາຍ ເວລາເຂົ້າປະຊຸມບໍ ຫຼືວ່າໄປຫຍັງກໍຢ່າ ເອົາສັງເກດເຫັນງ່າຍໆ ເວລາໄປປະຊຸມຢູ່ວັດ ປະຊຸມຢູ່ ແຕ່ວ່າບໍ່ຄ່ອຍຕັ້ງໃຈຟັງ. ສົມມຸດວ່າຊິປະຊຸມກັນ 2 ຊົ່ວໂມງນີ້ ອາດຊິເຂົ້າໃຈຢູ່ປະມານຈັກ 2-3 ນາທີ ຫຼືວ່າ 4-5 ນາທີ ອາດຊິເຂົ້າໃຈໃນເບື້ອງຕົ້ນ. ຫຼັງຈາກນັ້ນກໍຊິລອຍໄປແລ້ວ ບາງທີກໍນັ່ງລົມກັນ ບາງທີກໍນັ່ງສູບຢາບໍ ຫຼືວ່າບາງທີກໍຖາມກັນລົມກັນ ໂອ້ຍ ມື້ນີ້ເຮົາມີວຽກໃນຄອບຄົວເຮືອນຊານນີ້ ແຕ່ວ່າສະຫຼະເວລາມາຊື່ໆ ຕອນນີ້ລູກກໍຍັງບໍ່ໄດ້ກິນເຂົ້າ ເມຍກໍຍັງບໍ່ທັນໄດ້ມາ ຈັກເປັນຈັ່ງໃດ ມາປະຊຸມຢູ່ວັດຢູ່ ແຕ່ວ່າຈິດໃຈກໍຄືຈິດມັນບໍ່ຢູ່ກັບໂຕ ຈິດມັນໄປຢູ່ທາງອື່ນ. ເພາະສະນັ້ນນີ້ ຄືຢ່າງທີ່ເຄີຍໄດ້ເວົ້າອອກຕົນໂຍມທັງຫຼາຍ ກາຍະສັງຂານກັບຈິດຕະສັງຂານນີ້ມັນຕ້ອງໄປພ້ອມກັນ. ຖ້າໄປແຕ່ກາຍະສັງຂານ ຄື ຄືໄປແຕ່ກາຍ ແຕ່ຈິດບໍ່ໄປນຳ. ມັນອາດຊິ ເຮົາວ່າເຮົາປົກກະຕິຢູ່ ແຕ່ມັນກໍບໍ່ປົກກະຕິ, ມັນກໍຊິເລື່ອນຊິລອຍໄປຕາມສະພາບ, ຊິເປັນຫ່ວງນັ້ນເປັນຫ່ວງນີ້, ກຳລັງຂອງຈິດມັນກໍອ່ອນລົງ. ຄືຢ່າງເດັກນ້ອຍເຍົາວະຊົນລູກຫຼານເຮົາທັງຫຼາຍໃນປັດຈຸບັນນີ້ ກຳລັງຂອງອິນຊີພາວະນາ ຄືການພັດທະນາຫູ ຕາ ດັງ ລີ້ນ ກາຍ ໃຈ ໄປໃນທາງທີ່ບໍ່ຖືກ ກໍເລີຍເຮັດໃຫ້ກຳລັງຂອງການພັດທະນານີ້ອ່ອນ. ເວລາມີເກີດແຮງກະທົບ ເກີດບັນຫາ ເກີດອຸປະສັກນານາປະການຕ່າງໆ ອາດຊິພໍ່ຮ້າຍ ແມ່ຮ້າຍ, ຄັນພໍ່ແມ່ເວົ້າຜິດໃຈໜ້ອຍດຽວກໍໜີອອກຈາກເຮືອນ, ຄັນຜິດໃຈກັບຜູ້ບ່າວ ແທນທີ່ຊິຄິດເຫັນໃຈພໍ່ແມ່ ກໍຄິດເຫັນຜູ້ບ່າວພຸ້ນຫຼາຍກວ່າ. ຄັນຜິດໃຈກັບຜູ້ສາວ ແທນທີ່ພໍ່ແມ່ເຕືອນຊິລະມັດລະວັງເຈົ້າຂອງ, ພໍ່ແມ່ກໍເວົ້າສູ່ຟັງວ່າມັນເປັນທຳມະດາຈັ່ງຊັ້ນຈັ່ງຊີ້, ແຕ່ວ່າບາງທີເຮົາກໍທຳລາຍຕົວເອງເອົາຕາຍເປັນຕາຍວ່າ ໂດຍການທີ່ວ່າດຶງເຈົ້າຂອງເຂົ້າໄປສູ່ອະບາຍະມຸກ ໄປສູ່ທາງແຫ່ງຄວາມເສື່ອມ, ໄປສູ່ຫຼຸມພາງແຫ່ງພະຍາມານທັງຫຼາຍ. ອາດຊິບາງທີກໍເຮັດປະຊົດຊີວິດເຈົ້າຂອງ ຂັບລົດຂັບລາງໄວໆ ບໍ່ລືມອີ່ຫຍັງ. ອັນນີ້ກໍຍ້ອນວ່າເຮົາໄປໄດ້ພຽງກາຍ ແຕ່ລະບົບຂອງຈິດຂອງເຮົາມັນບໍ່ໄປນຳ. ເຮົາເດີນທາງໄດ້ພຽງກາຍ, ເດີນທາງໄປໄດ້ພຽງຕີນຂອງເຮົາ ແຕ່ວ່າໃຈ ຫຼືວ່າຈິດຂອງເຮົາມັນບໍ່ໄດ້ໄປນຳ. ອັນນີ້ນີ້ ເຮົາທັງຫຼາຍຕ້ອງເຂົ້າໃຈອອກຕົນໂຍມທັງຫຼາຍ. ພຸດທະອົງຂອງເຮົານີ້ເພິ່ນພະຍາຍາມທີ່ວ່າສອນ ໂດຍສະເພາະສອນເລື່ອງການເດີນທາງຂອງຊີວິດຂອງເຮົານີ້ ເພິ່ນສອນເລື່ອງການພັດທະນາພາຍໃນ ຄືອາຍະຕະນະພາຍໃນ ກໍຄືຫູ ຕາ ດັງ ລີ້ນ ກາຍ ໃຈ ມັນຕ້ອງໄປພ້ອມໆກັນ. ຄັນໃຈມັນບໍ່ໄປນຳແລ້ວ ການພັດທະນາຂອງເຮົາມັນກໍບໍ່ໄດ້ດີເທົ່າທີ່ຄວນ, ມັນບໍ່ໄດ້ປະສິດທິພາບ. ອາດຕະມານີ້ສັງເກດເບິ່ງອອກຕົນໂຍມທັງຫຼາຍ ລູກຫຼານເຍົາວະຊົນຂອງເຮົາຄືກັນ, ຢ່າງປັດຈຸບັນເປັນຫຍັງຮຽນໜັງສື ຜູ້ຮຽນເກັ່ງກໍບໍ່ວ່າ ຜູ້ຕັ້ງໃຈຮຽນກໍບໍ່ວ່າ ຜູ້ມີສະມາທິ ຜູ້ຕັ້ງຈິດໃຈຮຽນໜັງສືກໍບໍ່ວ່າ ສຳລັບຜູ້ທີ່ບໍ່ຕັ້ງໃຈນີ້ ມາສັງເກດເບິ່ງວ່າຍ້ອນລະບົບຂອງຈິດວິນຍານມັນອ່ອນ. ໂດຍສະເພາະມາສັງເກດເບິ່ງຕົວເອງນີ້ ເປັນຫຍັງຮຽນໜັງສື ແຕ່ກ່ອນຮຽນໜັງສືຈັ່ງບໍ່ຄ່ອຍໄດ້ ເປັນຫຍັງຮຽນໜັງສືຈັ່ງບໍ່ຄ່ອຍເກັ່ງ ຍ້ອນເຮົາບໍ່ສົນໃຈ. ບາງທີເຮົາກໍມາຂຸ້ນຂ້ຽວຕົວເອງ ເວລາໃກ້ຊິເສັງ ເວລາອາຈານບອກວ່າຊິເສັງມື້ນັ້ນມື້ນີ້ ເສັງທິດນັ້ນທິດນີ້ ຫຼືວ່າຄົນບາງຄົນນີ້ 2 ອາທິດຂ້າງໜ້າອາຈານຊິບອກຊິເສັງ ຍັງບໍ່ເບິ່ງໜັງສື ເອົາໄວ້ຮອດມື້ຊິເສັງປະມານຈັກສອງສາມມື້ ຂ້ຽວຕົວເອງຊິເປັນຊິຕາຍ ມັນເລົ່າເອົາແຕ່ເປັນແຕ່ວ່າ ມັນກໍບໍ່ຈຳ. ເພາະວ່າເຮົາບໍ່ໄດ້ຝຶກ ເຮົາບໍ່ໄດ້ຊ້ອມຕົນເອງຕໍ່ເນື່ອງ ເຮົາບໍ່ໄດ້ຝຶກຕົວເອງ. ອັນທີ່ຈິງແລ້ວນີ້ ປະສິດທິພາບຂອງແຕ່ລະຄົນນີ້ ບໍ່ແມ່ນວ່າປຶກອອກຕົນໂຍມທັງຫຼາຍ ທຸກຄົນມີສັກກະຍະພາບ ມີປະສິດທິພາບທີ່ຈະພັດທະນາຕົວເອງໄປເປັນຄົນເກັ່ງໄດ້. ເຮົາມາສັງເກດເບິ່ງຄົນເກັ່ງໆຂອງໂລກ ເສັ້ນທາງການເດີນຂອງຊີວິດຂອງເຂົາເຈົ້ານີ້ ເຂົາເຈົ້າບໍ່ທໍ້ບໍ່ຖອຍ ໃນການເດີນທາງຂອງເຂົາເຈົ້າ ຊິເປັນເສດຖີຂອງໂລກ ຊິເປັນຄົນດັງໆ ລູກຫຼານເຍົາວະຊົນທີ່ເປັນ ອາດຊິຮູ້ ຄັນເວົ້າຊື່ທີ່ວ່າພໍ່ແມ່ເປັນຜູ້ເຖົ້າຜູ້ແກ່ນີ້ ອາດຊິບໍ່ຮູ້ ຊິບໍ່ເຂົ້າໃຈ. ເອົາຍົກຕົວຢ່າງໃຫ້ເຫັນງ່າຍໆ ເອົາຕົວຢ່າງຜູ້ທີ່ເປັນສາດສະດາອົງເອກຂອງໂລກຂອງເຮົາ ຊິເປັນຢ່າງພຸດທະອົງ ຫຼືວ່າເປັນສາດສະດາສາສະໜາຕ່າງໆ ທີ່ເປັນພະເຢຊູບໍ ຫຼືວ່າເປັນໃຜກໍຢ່າ ທີ່ເປັນຜູ້ນຳ ທີ່ເປັນສາດສະດາຂອງແຕ່ລະສາສະໜານີ້ ເຮົາມາສັງເກດການເດີນທາງ ໂດຍສະເພາະພຸດທະອົງນີ້ ຕະຫຼອດໄລຍະເວລາທີ່ວ່າການເດີນທາງຂອງເພິ່ນ ຄັນຊິເວົ້າ ຫຼັງຈາກເພິ່ນມາເກີດ ຫຼັງຈາກເພິ່ນມາເກີດແລ້ວກໍໄດ້ຊື່ເຈົ້າຊາຍສິດທັດຖະ ໄດ້ອອກບວດແລ້ວຄົ້ນຢູ່ ສຶກສາພະທຳຄຳສັ່ງສອນ ຫຼັກທຳຄຳສັ່ງສອນຕະຫຼອດໄລຍະເວລາທີ່ວ່າ 6 ປີ ສຶກສາຄົ້ນຄວ້າ ໂດຍການເອົາທຸກສິ່ງທຸກຢ່າງ ທໍລະມານຕົວເອງທຸກສິ່ງທຸກຢ່າງ ຂຸ້ນຂ້ຽວ ເພື່ອຊິໃຫ້ຕົວເອງນີ້ຫຼຸດພົ້ນ. ແຕ່ວ່າໃນການທໍລະມານ ໃນການທໍລະມານກາຍ ໃນການທໍລະມານກາຍຕົວເອງໃຫ້ໄດ້ຮັບທຸກຂະເວທະນານະ ມັນກໍບໍ່ແມ່ນ ເພິ່ນເອີ້ນວ່າມັນເຄັ່ງເກີນໄປ ມັນບໍ່ແມ່ນເສັ້ນທາງແຫ່ງຄວາມດັບທຸກ ມັນເປັນເສັ້ນທາງທີ່ບໍ່ຖືກບໍ່ຕ້ອງ ມັນບໍ່ແມ່ນທາງສາຍກາງ. ເພິ່ນຈຶ່ງປັບລະບົບ ໃຫ້ລະບົບຈິດຂອງເພິ່ນໃຫ້ໄປພ້ອມດຽວກັບກາຍຢ່າງພຸດທະອົງ. ສຸດທ້າຍມາເພິ່ນກໍໄດ້ຕັດສະຮູ້ເປັນພະບໍລົມສາດສະດາ ເປັນສາດສະດາອົງເອກຂອງໂລກ ເປັນຂອງໂລກ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຢ່າງໃນໂລກປັດຈຸບັນ ເຮົາມາສັງເກດເບິ່ງ ຊິເປັນນັກວິທະຍາສາດຕ່າງໆກໍດີ ຊິເປັນເສດຖີຕ່າງໆກໍດີ ໃນປັດຈຸບັນທີ່ເປັນບິວ ເກດ ຫຼືວ່າວໍເຣັນ ບັບເຟັດ ຫຼືວ່າສະຕີຟ ຈັອບ ໃຜກໍຢ່າ ໃນການພັດທະນາຂອງເຂົາເຈົ້ານີ້ ລະບົບຂອງກາຍເຂົາເຈົ້າມັນຊິໄປກັບຈິດ ກາຍເຂົາເຈົ້າໄປ ຈິດເຂົາເຈົ້າກໍໄປນຳ ເຂົາເຈົ້າຊິຄວບຄຸມຕົວເອງຕະຫຼອດເວລາ ກໍຄືມີສະຕິໃນການເຮັດວຽກເຮັດງານ ດຳລົງຊີວິດເຈົ້າຂອງ ເຮັດມື້ນີ້ໃຫ້ດີທີ່ສຸດ ໃຫ້ຄືກັນກັບມື້ສຸດທ້າຍ. ເຮົາຕື່ນມານີ້ ເຮົາມີຊີວິດຢູ່ກໍຖືວ່າໂຊກດີທີ່ສຸດແລ້ວ ອອກຕົນໂຍມທັງຫຼາຍ. ອັນນີ້ເຮົາທັງຫຼາຍໃຫ້ພະຍາຍາມພາກັນລະມັດລະວັງ ໃຫ້ພາກັນພະຍາຍາມທີ່ວ່າພັດທະນາຕົວເອງໄປໃນທາງທີ່ວ່າ ທາງທີ່ ໂດຍສະເພາະກໍຄືທາງທີ່ເຮົາເດີນ ທາງທີ່ເຮົາຍ່າງໄປນີ້ ບາງທີນີ້ ມັນກໍປະກອບດ້ວຍຫຼາຍສິ່ງຫຼາຍຢ່າງ ອອກຕົນໂຍມທັງຫຼາຍ. ຄັນຢ່າງໃນໂລກປັດຈຸບັນນີ້ ເສັ້ນທາງທີ່ ຄັນເຮົາຍ່າງໄປ ເຮົາອາດຊິແຮມຄືນບໍ່ ຄັນຂັບລົດ ຄັນເສັ້ນທາງ ໄລຍະເສັ້ນທາງໄກ ອາດຊິໄປຕ້ອງນອນຄືນ ນອນບ່ອນນັ້ນບ່ອນນີ້ແດ່. ການເດີນທາງຂອງເຮົາ ໃນການເດີນທາງຂອງເຮົາ ມັນກໍຕ້ອງປະກອບດ້ວຍ ຄັນຊິເດີນທາງໄປທາງໄກ ສຳລັບຜູ້ເດີນທາງທາງພາກພື້ນດິນ ອາດຊິປະກອບດ້ວຍລົດ ປະກອບດ້ວຍສະບຽງອາຫານ ປະກອບດ້ວຍເຄື່ອງທີ່ວ່າປົກປັກຮັກສາເຈົ້າຂອງໃນຂະນະທີ່ວ່າກຳລັງເດີນທາງ. ຄັນຢ່າງພາກພື້ນອາກາດ ຄັນໄປທາງອາກາດກໍອາດຊິໄວແດ່ຈັກໜ້ອຍ ຄັນໄປ ແຕ່ວ່າອາດຊິໄວ ແຕ່ວ່າກໍຕ້ອງປະກອບດ້ວຍ ໄປທາງອາກາດກໍຕ້ອງປະກອບດ້ວຍຍົນ ດ້ວຍຍານພາຫະນະ ເຂົ້າປາອາຫານ ກໍຕ້ອງປະກອບດ້ວຍກັນ ອອກຕົນໂຍມທັງຫຼາຍ. ການເດີນທາງຂອງຊີວິດຂອງເຮົາຄືກັນ ປະຕິເສດບໍ່ໄດ້ ໂດຍສະເພາະເລີ່ມຕົ້ນ ເຮົາຕ້ອງ ອົງປະກອບອັນທີໜຶ່ງກໍຄືສາສະໜາ. ສາສະໜານີ້ເປັນອົງຄຸນທີ່ສຳຄັນ ໂດຍສະເພາະທີ່ເຮົາທັງຫຼາຍ ຄົນບາງຄົນ ຫຼາຍຄົນທີ່ໄດ້ລົມໄດ້ຮູ້ຈັກ ບາງຄົນມັນກໍບອກວ່າ ບໍ່ຈຳເປັນຕ້ອງມີສາສະໜາດອກ ບໍ່ຈຳເປັນຕ້ອງ ຄືເຮົາຢູ່ແບບອິດສະຫຼະແບບຟຣີນີ້ກໍໄດ້ ບໍ່ຈຳເປັນຕ້ອງມີສາສະໜາ. ຄືຢ່າງເຄີຍເວົ້າມາຕະຫຼອດ ອອກຕົນໂຍມທັງຫຼາຍ ກາຍກໍຕ້ອງມີທີ່ເພິ່ງ ນັ້ນຄືບ່ອນຢູ່ອາໄສ ນັ້ນຄືເຮືອນຊານ ໃຈກໍຕ້ອງມີທີ່ເພິ່ງຄືກັນ. ໃນຂະນະທີ່ເຮົາເດີນທາງໄປນີ້ ເຮົາມີທີ່ເພິ່ງທາງກາຍຄືລົດ ແຕ່ວ່າໃຈມັນກໍຕ້ອງມີທີ່ເພິ່ງຄືກັນເນາະ. ສຳລັບຄົນມັກຟັງເພງ ທີ່ເພິ່ງທາງໃຈຄືຫຍັງ ໂດຍການຟັງເພງ ຟັງລຳ ຟັງຫຍັງໄປເລື້ອຍໆ. ສຳລັບຄົນທີ່ວ່າມັກຟັງຕະຫຼົກ ກໍອາດຊິຟັງຕະຫຼົກໄປແລ້ວ ມັນອາດຊິເຮັດໃຫ້ບໍ່ງ່ວງນອນ ອາດຊິເຮັດໃຫ້ມ່ວນຊື່ນ. ສຳລັບຄົນທີ່ມັກຟັງທຳມະ ມັກສຶກສາຮຽນຮູ້ເລື່ອງການເດີນທາງຂອງຊີວິດ ເພື່ອຊິໃຫ້ຈິດວິນຍານເຈົ້າຂອງສົມບູນ ກໍຊິຟັງທຳມະໄປແລ້ວກໍມ່ວນຊື່ນ ໂອ້ຍ ອອນຊອນໄປເລື້ອຍໆ ໄດ້ຂໍ້ຄິດ. ເພາະສະນັ້ນນີ້ ເຮົາທັງຫຼາຍ ເຮົາຊິເລືອກເອົາຈຸດໃດ ໂດຍສະເພາະເຮົາຊິເລືອກຕົວໃດກໍຂຶ້ນກັບເຮົາ ອອກຕົນໂຍມທັງຫຼາຍ. ອົງປະກອບສຳຄັນໃນຊີວິດໃນການເດີນທາງ ກໍຄືເພື່ອຊິເຮັດໃຫ້ຊີວິດເຮົາມີຄວາມສົດຊື່ນ ມີຄວາມເຍືອກເຢັນ ມີຄວາມສະຫງົບ ພໍທີ່ຈະເປັນຢູ່ໄດ້ໃນໂລກນີ້ຢ່າງປອດໄພ ບໍ່ໄດ້ເຮັດໃຫ້ເຮົາຮ້ອນຮົນອົນທະການ ບໍ່ເຮັດໃຫ້ເຮົານີ້ສັບສົນວຸ່ນວາຍ. ນັ້ນຄືຈຳເປັນຕ້ອງມີສາສະໜາ. ສາສະໜານີ້ກໍປຽບເໝືອນເຊັ່ນດຽວກັບນ້ຳ ອອກຕົນໂຍມທັງຫຼາຍ ເປັນເຄື່ອງຫຼໍ່ລ້ຽງພຶກສາຊາດນີ້ໃຫ້ສົດຊື່ນງອກງາມຕະຫຼອດເວລາ. ອັນນີ້ນີ້ເຮົາທັງຫຼາຍກໍຕ້ອງເຂົ້າໃຈ ແລະ ຕ້ອງສຶກສາຮຽນຮູ້. ຢ່າຄິດວ່າສາສະໜາບໍ່ຈຳເປັນ, ສາສະໜາຈຳເປັນສຳລັບຊີວິດຂອງເຮົາ. ອົງປະກອບອັນຕໍ່ມານີ້ ສຳລັບຜູ້ທີ່ວ່າອາດຊິຍັງບໍ່ເຂົ້າໃຈເລື່ອງສາສະໜາ, ຍັງບໍ່ເຂົ້າໃຈເລື່ອງຫຼັກທຳອັນເລິກເຊິ່ງໃນການເດີນທາງຂອງຊີວິດຂອງເຮົາ. ອົງປະກອບອັນທີສອງ ອາດຊິປະກອບດ້ວຍ ອາດຊິເປັນປັດຊະຍາ. ປັດຊະຍານີ້ເປັນອົງຄຸນທີ່ຊ່ວຍໃຫ້ເຮົາເກີດອຸດົມຄະຕິ, ເຮັດໃຫ້ເຮົາມີກຳລັງໃຈ, ເຮັດໃຫ້ເຮົາມີແຮງໃຈ, ກະຕຸ້ນຈິດກະຕຸ້ນໃຈຂອງເຮົາ, ເຮັດໃຫ້ເຮົາປະຕິບັດຕາມສາສະໜາ. ຖືວ່າມັນສືບເນື່ອງກັນ ອອກຕົນໂຍມທັງຫຼາຍ. ປັດຊະຍາ ທີ່ເປັນປັດຊະຍານັ້ນ ປັດຊະຍານີ້ ປັດຊະຍາຕາເວັນຕົກ ປັດຊະຍາຕາເວັນອອກບໍ ປັດຊະຍາຕາເວັນຕົກສອນຈັ່ງໃດ ປັດຊະຍາຕາເວັນອອກສອນຈັ່ງໃດ. ບາງຄົນນີ້ ຄົນບາງຄົນນະ ຊິວ່າພຸດທະສາສະໜານີ້ເປັນປັດຊະຍາ, ແຕ່ພຸດທະສາສະໜາເປັນສາສະໜາແຫ່ງເຫດແຫ່ງຜົນ ແຫ່ງຄວາມຈິງ ແລະ ຄວາມຖືກຕ້ອງ, ເປັນສາສະໜາທີ່ບໍ່ຈຳກັດການ, ເປັນຄຳສອນທີ່ທ່ຽງແທ້ແນ່ນອນທີ່ພຸດທະອົງໄດ້ຝາກໄວ້. ອັນນີ້ນີ້ຄືປັດຊະຍາ ອອກຕົນໂຍມທັງຫຼາຍ ຫຼືເຮັດໃຫ້ເຮົານີ້ເກີດຄວາມເຊື່ອ, ເກີດຄວາມພາກພຽນ, ເຮັດໃຫ້ຄຸນນະທຳອື່ນໆນີ້ມີເພີ່ມກຳລັງຂຶ້ນ, ເພີ່ມກຳລັງຫຼາຍຂຶ້ນ, ເຮັດໃຫ້ເຮົານີ້ບໍ່ເກີດຄວາມທໍ້ຄວາມຖອຍ, ເຮັດໃຫ້ເຮົານີ້ຕໍ່ສູ້ກັບອຸປະສັກນານາປະການ. ອັນນີ້ນີ້ຊ່ວຍໃຫ້ເຮົານີ້ເປັນນັກປາດ ຫຼືຊ່ວຍໃຫ້ເຮົາມີປັນຍາເປັນເຄື່ອງດຳເນີນຕົນໄປຈົນເຖິງຈຸດໝາຍປາຍທາງ. ປັດຊະຍານີ້ກໍເປັນໂຕເຊື່ອມ ເປັນໂຕສະໜັບສະໜູນ ເຮັດໃຫ້ເຮົາມີກຳລັງໃຈທີ່ຈະສຶກສາຄຳສອນໃນທາງສາສະໜາ. ອັນຕໍ່ມາກໍຄືວິທະຍາສາດ. ວິທະຍາສາດນີ້ຊ່ວຍໃຫ້ເຮົາເປັນຄົນຮູ້ຈັກເຫດຮູ້ຈັກຜົນ, ໃຫ້ເຮົາຮູ້ຈັກເຫດຮູ້ຈັກຜົນ ແລະ ເຮັດໃຫ້ເຮົາຢູ່ໃນອຳນາດແຫ່ງເຫດຜົນ ເພື່ອໃຫ້ເຮົານີ້ໃຊ້ຊີວິດເຈົ້າຂອງໂດຍການທີ່ວ່າບໍ່ຫຼັບຫູບໍ່ຫຼັບຕາ, ການຍ່າງໄປຂອງເຮົາມັນຈັ່ງຊິບໍ່ໂງ່, ມັນຈັ່ງຊິບໍ່ງົມງວາຍ, ມັນຊິບໍ່ເຮັດໃຫ້ເຮົາຫຼົງທາງ, ມັນຊິເຮັດໃຫ້ເຮົານີ້ໄປຮອດຈຸດໝາຍປາຍທາງໄວ. ນັ້ນກໍຄືການທີ່ວ່າ ແລະ ເຮົາທັງຫຼາຍໄດ້ຮັບຜົນເປັນທີ່ພໍໃຈ, ນັ້ນກໍຄືວິທະຍາສາດນີ້ກໍສະໜັບສະໜູນເຮັດໃຫ້ເຮົາໄດ້ໄປສຶກສາສາສະໜາຄືກັນວ່າ ສາສະໜາຕົວໃດທີ່ມັນກົງກັບວິທະຍາສາດ, ສາສະໜາຕົວໃດທີ່ມັນໃກ້ຄຽງກັບວິທະຍາສາດ ແລະ ເປັນວິທະຍາສາດທີ່ແທ້ຈິງ. ນັກວິທະຍາສາດທັງຫຼາຍ ໂດຍສະເພາະນັກປາດທັງຫຼາຍຂອງໂລກນີ້ ຢັ້ງຢືນວ່າພຸດທະສາສະໜາ ໂດຍສະເພາະໄອນສະໄຕນ໌ນີ້ ໄອນສະໄຕນ໌ລາວສອນ ລາວເນັ້ນ ລາວບອກວ່າ ສາສະໜາໃນອະນາຄົດທີ່ຈະຄຽງຄູ່ກັບວິທະຍາສາດ ນັ້ນກໍຄືພຸດທະສາສະໜາ. ອັນນີ້ໄດ້ ໄອນສະໄຕນ໌ລາວຢືນຢັນ ອອກຕົນໂຍມທັງຫຼາຍ, ບໍ່ໄດ້ໝາຍຄວາມວ່າພຸດທະສາສະໜາ ດີກວ່າສາສະໜານັ້ນສາສະໜານີ້. ອັນນີ້ຄືໃຫ້ເຂົ້າໃຈວ່ານັກວິທະຍາສາດຢ່າງໄອນສະໄຕນນີ້ເປັນຄົນເກັ່ງຂອງໂລກ, ລາວຢືນຢັນວ່າພຸດທະສາສະໜານີ້ຕໍ່ໜ້າໄປໃນອະນາຄົດຊິເປັນສາສະໜາທີ່ຄຽງຄູ່ກັບວິທະຍາສາດ. ອັນນີ້ຖືວ່າວິທະຍາສາດກໍເປັນສິ່ງໜຶ່ງທີ່ສະໜັບສະໜູນໃນການເດີນທາງຂອງຊີວິດຂອງເຮົາ, ເຮັດໃຫ້ເຮົາສົນໃຈທີ່ຈະຮຽນຮູ້ສຶກສາພະພຸດທະສາສະໜາ ຫຼືວ່າສຶກສາສາສະໜາໃດກໍຕາມທີ່ມີເຫດມີຜົນທີ່ເຂົ້າກັນກັບວິທະຍາສາດໄດ້. ອົງປະກອບອັນຕໍ່ມາໃນການເດີນທາງຂອງເຮົາ, ໃນການຍ່າງໄປເສັ້ນທາງຊີວິດຂອງເຮົາຄືສິລະປະ, ໂດຍສະເພາະກໍຄືສິລະປະແຫ່ງການຄອງຊີວິດ ຫຼືການບັງຄັບຕົວເອງໃຫ້ໄດ້ ເຊັ່ນ ຊ່ວຍໃຫ້ຊີວິດເຮົານີ້ມີຄວາມແຈ່ມໃສ, ມີຄວາມສົດຊື່ນ, ມີຄວາມໜ້າຮັກ, ນຳມາເຊິ່ງຄວາມສະດວກສະບາຍ, ນຳມາເຊິ່ງຄວາມກ້າວໜ້າ, ນຳມາເຊິ່ງຄວາມຮູ້ ແລະ ຄວາມທີ່ວ່າເບິ່ງແລ້ວມັນເກີດຄວາມງົດງາມໃນເບື້ອງຕົ້ນ, ໃນທ່າມກາງ ແລະ ເບື້ອງປາຍ. ອັນນີ້ຄືສິລະປະ. ເຮົາຈຶ່ງມີວ່າຫົວຂໍ້ທຳຕ່າງໆ, ຄູບາອາຈານອາດຊິເອົາມາເວົ້າວ່າເລື່ອງສິລະປະ, ເລື່ອງການດຳເນີນຊີວິດ, ຊິເອົາທຳມະຕົວໃດເຂົ້າມາສອດແຊກ, ສິລະປະເລື່ອງສິລະປະດົນຕີ, ສິລະປະການແຕ້ມຮູບບໍ ຕ່າງໆນີ້. ອັນນີ້ນີ້ ສິລະປະນີ້ກໍເປັນຕົວໜຶ່ງ, ເປັນເຄື່ອງຕົວໜຶ່ງທີ່ສະໜັບສະໜູນໃຫ້ເຮົາໄດ້ໄປສຶກສາສາສະໜາ, ໂດຍສະເພາະຊິເປັນເລື່ອງວັນນະກຳ, ເລື່ອງສິລະປະ, ເລື່ອງຮູບບໍ ເຮົາຊິເຫັນຢ່າງຮູບນີ້ກໍສາມາດທີ່ວ່ານຳໃຫ້ເຮົາເຂົ້າໄປສຶກສາພະສາສະໜາໄດ້. ຢ່າງໃນວັນນະຄະດີທີ່ເປັນຮູບ ເລື່ອງທີ່ເປັນວັນນະຄະດີ ເລື່ອງຕ່າງໆ ເປັນຮູບແຕ້ມ ເລື່ອງປະກອບນິທານຕ່າງໆນີ້ ສິລະປະຈຶ່ງເປັນບໍ່ເກີດອັນໜຶ່ງ ເຮັດໃຫ້ເຮົາທັງຫຼາຍໄດ້ເຂົ້າໄປສຶກສາພະສາສະໜາ ໄດ້ຮຽນຮູ້ພະສາສະໜາ ໃນການເດີນທາງຂອງຊີວິດຂອງເຮົາ ອອກຕົນໂຍມທັງຫຼາຍ. ຄົນບາງຄົນເຂົ້າໃຈສາສະໜາຜ່ານສິລະປະ, ຜ່ານການຮຽນຮູ້, ຜ່ານການແຕ້ມ, ຜ່ານການຂວັດລາຍ, ຜ່ານການລະບາຍສີ. ໄປວັດໄປວາ ເຮົາຈະເຫັນຮູບແຕ້ມພະເຈົ້າສິບຊາດບໍ, ຮູບພຸດທະເຈົ້າ, ຮູບນັ້ນຮູບນີ້. ການເຫັນຮູບແລ້ວເກີດຄວາມຢາກສຶກສາ ກໍເປັນຕົວໜຶ່ງ, ເປັນບໍ່ໜຶ່ງທີ່ເຮັດໃຫ້ເຮົາທັງຫຼາຍຫັນເຂົ້າໄປສຶກສາພະພຸດທະສາສະໜາ, ຫັນເຂົ້າໄປສຶກສາສາສະໜາຕ່າງໆ, ເຮັດໃຫ້ເຮົາຢາກຮຽນຮູ້, ເຮັດໃຫ້ເຮົາສົນໃຈ. ອັນນີ້ຄືການເດີນທາງຂອງຊີວິດຂອງເຮົາ, ອົງປະກອບອັນນີ້ກໍຄືສິລະປະ. ອົງປະກອບຕໍ່ມາກໍຄືພູມທຳ, ອອກຕົນໂຍມທັງຫຼາຍ. ພູມທຳຄືຫຍັງ? ພູມທຳກໍຄືທຳສົມບັດ, ຄືເຮົາມີສົມບັດຄືຄວາມດີ. ສົມບັດຂອງເຮົາຄືຄວາມດີ ກໍຄືທຳ. ທຳຄືຫຍັງ? ຄືຄວາມຈິງ, ຄວາມຍຸຕິທຳ, ຄວາມຍຸຕິທຳທີ່ມັນເກີດຂຶ້ນ ທີ່ເປັນຢູ່ໃນສັງຄົມ, ໃນຄອບຄົວ, ໃນເຮືອນຊານ ແມ່ນຫຍັງກໍຢ່າ. ພໍ່ແມ່ມີການປະຕິບັດຍຸຕິທຳຕໍ່ລູກທຸກຄົນ ຫຼືວ່າຜົວມີການປະຕິບັດຍຸຕິທຳຕໍ່ເມຍ, ເມຍມີການປະຕິບັດຍຸຕິທຳຕໍ່ຜົວ. ອັນນີ້ພູມທຳເປັນສົມບັດທີ່ວ່າ ທີ່ປະກອບຢູ່ໃນເນື້ອໃນໂຕຂອງເຮົາ, ຊ່ວຍໃຫ້ເຮົາທັງຫຼາຍເກີດບຸກຄະລິກລັກສະນະ ອັນນຳມາຊຶ່ງຄວາມເຫຼື້ອມໃສ, ນຳມາຊຶ່ງຄວາມໄວ້ວາງໃຈ, ນຳມາຊຶ່ງຄວາມໜ້າຄົບຫາສະມາຄົມ. ຄົນຄົນນີ້ເປັນຄົນດີ, ດີທັງຕໍ່ໜ້າ ແລະ ລັບຫຼັງ. ເຂົາເຈົ້າມີທຳມະ, ເຂົາເຈົ້າມີທຳເປັນສົມບັດ, ໜ້າຄົບຫາ, ເຮັດຫຍັງກໍໜ້າໄວ້ວາງໃຈ, ໜ້າເຮັດທຸລະກິດ, ໜ້າເຮັດ, ໜ້າຊື່ນຊົມຍິນດີ ແລະ ເຮັດຫຍັງກໍໄວ້ວາງໃຈ, ສາມາດຝາກວຽກຝາກງານຝາກຫຍັງໄວ້ໄດ້. ອັນນີ້ເພິ່ນເອີ້ນວ່າພູມທຳ, ມີທຳເປັນສົມບັດ ແລ້ວກໍເຮັດໃຫ້ເປັນຖານຂອງຊີວິດ. ໃນເມື່ອເຮົາສຶກສາປະຕິບັດແລ້ວ ກໍຊິກາຍເປັນປູຊະນີຍະບຸກຄົນ, ເປັນທີ່ເພິ່ງແກ່ຕົນເອງ ແລະ ກໍເປັນທີ່ເພິ່ງແກ່ຈິດໃຈແກ່ຄົນທັງຫຼາຍ. ເຮົາຈັ່ງຊິເຫັນເລີ່ມຕົ້ນຕັ້ງແຕ່ພະບໍລົມມະສາສະດາ ສຳມາສຳພຸດທະເຈົ້າຂອງເຮົາ ຊິເປັນອະລະຫັນສາວົກຕ່າງໆ ຈົນເຖິງປັດຈຸບັນມີປູຊະນີຍະບຸກຄົນ ຄືບຸກຄົນທີ່ຄວນເຄົາລົບ, ບຸກຄົນທີ່ຄວນຂາບຄວນໄຫວ້ ກໍຄືຊິເປັນຄູບາອາຈານ, ເປັນພໍ່ເປັນແມ່, ເປັນເຖົ້າເປັນແກ່ ຜູ້ທີ່ມີພູມທຳ, ອອກຕົນໂຍມທັງຫຼາຍ. ອັນນີ້ຄືອົງປະກອບໃນການເສັ້ນທາງຂອງຊີວິດທີ່ເຮົາກ້າວໄປ, ເຮັດໃຫ້ເຮົາໄດ້ເຂົ້າໃຈ, ເຮັດໃຫ້ເຮົາທັງຫຼາຍໄດ້ສຶກສາຮຽນຮູ້ພະສາສະໜາ. ແລ້ວອັນຕໍ່ມາກໍຄືຄວາມຮູ້. ຄວາມຮູ້ນີ້ຄືຮູ້ຈັ່ງໃດ? ຄືຮູ້ຖືກ, ຮູ້ຕ້ອງ, ຮູ້ເຂົ້າໃຈ. ຄວາມຮູ້ເຮັດໃຫ້ເຮົານີ້ສາມາດໃນການທີ່ຈະເຮັດໃຫ້ ຊ່ວຍເຮົານີ້ມີຄວາມຄິດ, ຊ່ວຍເຮົາຮູ້ຈັກທີ່ວ່າໃຊ້ທຳມະວິໄຈຍະ ຄືໃຊ້ທຳມະເຂົ້າໄປວິໄຈ, ເຮັດໃຫ້ເຮົາຮູ້ຈັກວິນິດໄສສິ່ງຕ່າງໆໄດ້ຢ່າງກວ້າງຂວາງ ໃນການຕັດສິນໃຈ, ໃນການຄົ້ນຄວ້າ, ໃນການທົດລອງ, ໃນການທີ່ວ່າຊິຕໍ່ສູ້ກັບອຸປະສັກບັນຫານານາປະການ ໃນອັນທີ່ເຮົາພົບພໍ້, ອັນທີ່ບາງທີເຮົາ ໃນການດຳເນີນຊີວິດຂອງເຮົາຕ້ອງພົບພໍ້, ອອກຕົນໂຍມທັງຫຼາຍ. ຄວາມຮູ້ນີ້ເປັນສິ່ງທີ່ຈຳເປັນ, ເປັນສິ່ງທີ່ຈຳເປັນອີກປະການໜຶ່ງທີ່ເຮັດໃຫ້ຊີວິດເຮົານີ້ມີສົມບູນໃນການເດີນທາງ. ເພາະສະນັ້ນນີ້ເພິ່ນຈຶ່ງບອກວ່າ ການສຶກສາ, ການຮຽນຮູ້, ຄວາມຮູ້ໃນທີ່ນີ້ນີ້ ອອກຕົນໂຍມທັງຫຼາຍ ກໍຄືເປັນຄວາມຮູ້ທີ່ແບບສາກົນ, ບໍ່ແມ່ນຄວາມຮູ້ວ່າຕ້ອງຈົບຈາກໃບປະກາດຢ່າງດຽວ. ໃບປະກາດບາງທີມັນກໍບໍ່ໄດ້ສາມາດກາລັນຕີໄດ້ວ່າເຮົາມີຄວາມຮູ້ທີ່ແທ້ຈິງບໍ່. ເຮົາອາດຊິຮູ້, ເຮົາອາດຊິຈົບມາດ້ວຍການທີ່ວ່າໄປ ຈົບມາແບບທາງລັດກໍມີ, ຈົບມາແບບບໍ່ຖືກບໍ່ຕ້ອງກໍມີ. ຄັນຈົບມາທີ່ແທ້ຈິງ, ມີຄວາມຮູ້ເຂົ້າໃຈຈິງ, ໄດ້ໃບປະກາດມາທີ່ແທ້ຈິງ ໂດຍບໍ່ແມ່ນທາງລັດ, ຄູ່ມື້ນີ້ບັນຫາຕ່າງໆ ຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນ, ເຮົາກໍແບບເຮົາມັກລັດວົງຈອນ, ເຮົາກໍເລີຍບໍ່ເຂົ້າໃຈ, ເຮົາກໍເລີຍບໍ່ມີຄວາມຮູ້ທີ່ແທ້ຈິງ, ບໍ່ເຂົ້າໃຈຄວາມເປັນຈິງ, ເຮັດໃຫ້ເຮົາກໍເລີຍທີ່ວ່າພຽງແຕ່ວ່າໄດ້ໃບປະກາດມາຊື່ໆ ແຕ່ວ່າບໍ່ມີຄວາມສົມບູນ. ຊິໃຫ້ມັນສົມບູນໄດ້ ມັນຕ້ອງມີແບບປະລິນຍາວິຊາຊີບ, ນັ້ນກໍຄືປະລິນຍາວິຊາຊີບໃບໜຶ່ງ, ປະລິນຍາຊີວິດອີກທີໜຶ່ງ ຄືການສຶກສາຈັ່ງຊີ້ແຫຼະ. ໃນການເດີນທາງ ອົງປະກອບ ອັນນີ້ກໍຄືຄວາມຮູ້ ອອກຕົນໂຍມທັງຫຼາຍ. ອົງປະກອບອັນຕໍ່ມາກໍຄືສະຕິປັນຍາ. ສະຕິນີ້ສຳຄັນ. ສະຕິຢ່າງ ຄັນເຮົາຂາດສະຕິແລ້ວ ເຮັດຫຍັງກໍຊິບໍ່ສົມບູນແບບ ອອກຕົນໂຍມທັງຫຼາຍ. ເຮັດຫຍັງກໍຊິ ຕໍລໍຖອຍໆ ເຮັດຫຍັງກໍຊິຈັ່ງຊັ້ນຈັ່ງຊີ້ ແບບນັ້ນແບບນີ້ ເຮັດຫຍັງກໍພໍກະເທີນ ຍ້ອນຂາດສະຕິ ປະໝາດ ຂາດສະຕິ ບໍ່ມີຄວາມລະມັດລະວັງ ບໍ່ເກີດປັນຍາ. ສະຕິປັນຍານີ້ຊ່ວຍໃຫ້ເຮົາເກີດສະມັດຕະພາບ ຫຼື ປະຕິພານໃນການດຳເນີນຊີວິດ ເຮັດໃຫ້ເຮົາປະສົບຜົນສຳເລັດ ຫຼື ລຸລ່ວງໄປດ້ວຍດີ ຕາມແນວຂອງຄວາມຮູ້ ເຮັດໃຫ້ເຮົານີ້ສາມາດເຮັດວຽກໄດ້ທຸກຊະນິດທຸກລະດັບ ການດຳເນີນຊີວິດຂອງເຮົາໄດ້ໂດຍງ່າຍ ໂດຍໄວ ໂດຍສົມບູນ ປອດໄພ ໂດຍປະການທັງປວງ. ນັ້ນຄືສະຕິປັນຍາ. ມີສະຕິຄວບຄູ່ກັບປັນຍາ, ສັດທາຄວບຄູ່ກັບປັນຍາ, ບໍ່ແມ່ນຊິວ່າສັດທາທີ່ວ່າສັດທາແບບຫຼົງ. ສັດທາແບບຫຼົງ ອອກຕົນໂຍມທັງຫຼາຍຄືຊິເຂົ້າໃຈ. ສັດທາແບບຫຼົງຄືຫຍັງ? ຫຼົງໂດຍການທີ່ວ່າຄົນເຈົ້າຄົນຂ້ອຍ ແບ່ງ ປະຕິດຢູ່ໃນຜູ້ນັ້ນ ຕິດຢູ່ໃນຜູ້ນີ້ ກໍຄືຜູ້ອື່ນບໍ່ດີສ່ຳຄົນຂອງຂ້ອຍ, ຄົນຂ້ອຍດີກວ່າຄົນອື່ນທີ່ສຸດ. ອັນນີ້ນີ້ມັນກໍເກີດອາການຢູ່ຈັ່ງຊັ້ນ ຄັນເຮົາບໍ່ມີສະຕິປັນຍາ ອອກຕົນໂຍມທັງຫຼາຍ. ອົງປະກອບໃນການເດີນທາງຂອງຊີວິດຂອງເຮົາອັນສຸດທ້າຍຄືອະນາໄມ. ອະນາໄມຊ່ວຍໃຫ້ກຳລັງກາຍ ອັນເປັນມາດຕະຖານແຫ່ງກຳລັງໃຈ ມີຄວາມຄ່ອງແຄ້ວວ່ອງໄວ ອາດຫານ ລ່າເລີງ ສະດວກສະບາຍໃນການເປັນຢູ່ຂອງເຮົາ ເຮັດໃຫ້ກາຍຂອງເຮົານີ້ເປັນເໝືອນມ້າ ເພິ່ນເອີ້ນວ່າເປັນເໝືອນມ້າທີ່ເຈົ້າຂອງລ້ຽງ ທີ່ເຈົ້າຂອງເບິ່ງແຍງຢ່າງຖືກຕ້ອງທີ່ສຸດແລ້ວນີ້ ສາມາດເປັນພາຫະນະນຳເຈົ້າຂອງນີ້ໄປສູ່ຈຸດໝາຍປາຍທາງໄດ້. ອັນນີ້ນີ້ຄືການເດີນທາງຂອງຊີວິດ, ການເສັ້ນທາງຂອງຊີວິດຂອງເຮົາ. ຄັນເວົ້າ ຄັນແຈກແຈງອອກມາ ເວົ້າເປັນພາສາທຳມະດາຂອງເຮົາ ກໍຄືຕ້ອງປະກອບດ້ວຍຈຸດນີ້. ແຕ່ວ່າອົງປະກອບທີ່ສຳຄັນ, ອົງຄຸນທີ່ປະກອບສຳຄັນທີ່ສຸດ ການເດີນທາງຂອງຊີວິດຂອງເຮົາ ໂດຍສະເພາະພະບໍລົມສາດສະດາສຳມາສຳພຸດທະເຈົ້າຂອງເຮົານີ້ ເປັນທາງສາຍເອກ, ເປັນທາງສາຍທີ່ປະເສີດ ທີ່ເຮົາທັງຫຼາຍ ທີ່ຢາກໃຫ້ອອກຕົນໂຍມທັງຫຼາຍເຂົ້າໄປສຶກສາ ເຂົ້າໄປຮຽນຮູ້ ກໍຄືເສັ້ນທາງແຫ່ງອະລິຍະມັກ ກໍຄືມັກແປດນັ້ນເອງ. ມັກແປດນີ້ ຢາກໃຫ້ເຮົາທັງຫຼາຍເຂົ້າໄປສຶກສາ ເຂົ້າໄປຮຽນຮູ້. ຄັນເຮົາສຶກສາມັກແປດ ທາງແປດສາຍນີ້ເປັນທາງທີ່ສົມບູນແບບ. ໃນໂລກນີ້ບໍ່ສາມາດມີທາງເສັ້ນໃດທຽບໄດ້ໃນທາງແປດສາຍນີ້ ອອກຕົນໂຍມທັງຫຼາຍ. ເຮົາສາມາດເຂົ້າໄປສຶກສາຮຽນຮູ້ເບິ່ງ ເຮົາບໍ່ໄດ້ຮອດແປດທາງ ເຮົາບໍ່ໄດ້ເສັ້ນທາງທັງແປດສາຍນີ້ໄດ້ເບິດທຸກເສັ້ນ. ເຮົາອາດຊິເອົາເສັ້ນໜຶ່ງເສັ້ນໃດກໍໄດ້ມາໃຊ້ໃນຊີວິດເຈົ້າຂອງ. ເລີ່ມຕົ້ນຕັ້ງແຕ່ສຳມາທິດຖິ ຄືຄວາມເຫັນທີ່ຖືກຕ້ອງ. ມັກແປດນີ້ກໍໄດ້ເວົ້າເປັນປະຈຳ ອອກຕົນໂຍມທັງຫຼາຍ. ອັນນີ້ຢາກໃຫ້ອອກຕົນໂຍມທັງຫຼາຍໄດ້ເຂົ້າໃຈ ໃຫ້ເຂົ້າໃຈວ່າ ໂດຍສະເພາະໃນຖານະທີ່ວ່າໃນພຸດທະສາສະໜາ ໃນຖານະທີ່ວ່າເປັນສາສະໜາທີ່ວ່າທັງເປັນສາສະໜາທີ່ເປັນທັງປັດຊະຍາ ເປັນທັງວິທະຍາສາດ ເປັນທັງສິລະປະແຫ່ງການຄອງຊີວິດ ເປັນທັງພູມທຳ ເປັນທັງທີ່ເພິ່ງອັນປະສົງຂອງມະນຸດສະຍະຊາດ ເປັນຄວາມຮູ້ອັນຄົບຖ້ວນ ເປັນສະຕິປັນຍາທີ່ຄ່ອງແຄ້ວ ແລະ ເປັນອະນາໄມທາງກາຍ ແລະ ທາງຈິດໃຈນີ້ ເຫຼົ່ານີ້ນີ້ ລ້ວນແຕ່ເປັນຫຼ່ຽມທີ່ໃຫ້ເຮົາທັງຫຼາຍຄວນເຂົ້າໄປສຶກສາຮຽນຮູ້ວ່າເຮົາຊິເລືອກເອົາຫຼ່ຽມໃດ. ມັນມີຫຼາຍຫຼ່ຽມ ອອກຕົນໂຍມທັງຫຼາຍ. ແຕ່ວ່າເຮົາເບິ່ງ ເຮົາກໍຕ້ອງເບິ່ງໃຫ້ຄົບທຸກຫຼ່ຽມ ເບິ່ງໃຫ້ຄົບທຸກມຸມມອງ. ເຮົາຢ່າເບິ່ງແຕ່ມຸມດຽວ. ຄັນເຮົາເບິ່ງມຸມດຽວ ເຮົາກໍຊິກາຍເປັນຄົນໃຈແຄບໄປ ຊິເຫັນແຕ່ໃນມຸມດຽວ. ເພາະສະນັ້ນ ຜູ້ປະຕິບັດທຳຄືຜູ້ເຂົ້າໃຈໂລກ ຜູ້ເຫັນຄວາມເປັນຈິງ ເຂົ້າໃຈຄວາມເປັນຈິງ ວ່າຄັນເຮົາເຂົ້າໃຈແລ້ວ ເຮົາປະຕິບັດຖືກຕ້ອງແລ້ວ ເຮົາກໍຊິບໍ່ເປັນຄົນແບກໂລກ ເຮົາກໍຊິເຂົ້າໃຈໂລກໄດ້ ເຮົາກໍຊິປ່ອຍວາງໄດ້ງ່າຍໆ ປ່ອຍວາງໄດ້ສະບາຍ. ອັນນີ້ຢາກໃຫ້ອອກຕົນໂຍມທັງຫຼາຍ ເພື່ອນຮ່ວມເກີດແກ່ເຈັບຕາຍທັງຫຼາຍ ໄດ້ສົນໃຈ ໄດ້ເຂົ້າໃຈ ໄດ້ເຂົ້າໄປສຶກສາຮຽນຮູ້ທາງສາຍເອກ ທາງສາຍເອກ ໂດຍສະເພາະທາງແປດສາຍທີ່ພະບໍລົມສາດສະດາສຳມາສຳພຸດທະເຈົ້າຂອງເຮົາໄດ້ຕັດໄວ້. ນີ້ໃຫ້ເຮົາທັງຫຼາຍເຂົ້າໄປສຶກສາ ເຂົ້າໄປຮຽນຮູ້ ເພື່ອຊິຕໍ່ສູ້ກັບບັນຫາຕ່າງໆທີ່ມັນເກີດຂຶ້ນໃຫ້ຖືກ ເພື່ອຊິແກ້ໄຂບັນຫາຕ່າງໆທີ່ມັນເກີດຂຶ້ນໃນຊີວິດຂອງເຮົາໃຫ້ຖືກທາງ ກໍຕ້ອງໃຊ້ອະລິຍະມັກມີອົງແປດນີ້ເຂົ້າໄປແກ້ໄຂ. ອັນນີ້ຢາກໃຫ້ອອກຕົນໂຍມທັງຫຼາຍໄດ້ເຂົ້າໃຈ ແລະ ສຶກສາຮຽນຮູ້. ເວລາທາງສະຖານີຕອນນີ້ກໍອອກຕົນໂຍມທັງຫຼາຍ 6 ໂມງ 40 ນາທີ. ມື້ນີ້ກໍຖືວ່າເພື່ອໃຫ້ອອກຕົນໂຍມທັງຫຼາຍມີສະຕິມີປັນຍາ ໄດ້ມີຄວາມຮູ້ຄວາມເຂົ້າໃຈໃນເສັ້ນທາງໃນການເດີນທາງຂອງຊີວິດ. ສະຫຼຸບງ່າຍໆແລ້ວ ການເດີນທາງຂອງຊີວິດຂອງເຮົາ ຢ່າໃຫ້ມັນໄປແຕ່ພຽງຫູຕາດັງລີ້ນ ໃຈຕ້ອງໄປພ້ອມດຽວກັນ. ບໍ່ແມ່ນເດີນທາງດ້ວຍຕີນຢ່າງດຽວ ດ້ວຍລົດ ດ້ວຍຍານພາຫະນະຢ່າງດຽວ ໄປດ້ວຍລົດຢ່າງດຽວແລ້ວ ແຕ່ວ່າໃຈມັນກໍບໍ່ໄປນຳ ເຮັດຫຍັງກໍມັນຊິບໍ່ປະສົບຜົນສຳເລັດ ເຮັດຫຍັງມັນກໍບໍ່ສົມບູນແບບ. ອັນນີ້ຢາກໃຫ້ເຮົາທັງຫຼາຍໄດ້ສຶກສາ ຮຽນຮູ້ ແລະ ເຂົ້າໃຈ ຢ່າໃຫ້ອຸປະສັກຕ່າງໆ ອຸປະສັກບັນຫານານາຕ່າງໆ ເຂົ້າມາເປັນຂວາກໜາມຂອງຊີວິດຂອງເຮົາ. ໂດຍສະເພາະພຸດທະອົງຂອງເຮົາເພິ່ນບອກວ່າ ຂວາກໜາມຂອງຊີວິດຂອງເຮົາຄືຫຍັງ? ຂວາກໜາມຂອງຊີວິດຂອງເຮົາກໍຄືອະວິຊຊາ ຄືຄວາມບໍ່ຮູ້ ຄືຄວາມມືດ. ອະວິຊຊານີ້ເປັນເຄື່ອງກັ້ນ ມີຕັນຫາເປັນເຄື່ອງທີ່ວ່າຜູກພັນເຮັດໃຫ້ເຮົາທ່ອງທ່ຽວໄປມາບໍ່ສິ້ນບໍ່ສຸດຈັກເທື່ອ. ອັນນີ້ເຮົາທັງຫຼາຍຕ້ອງໄດ້ເຂົ້າໃຈ ແລະ ຫັນເຂົ້າມາສຶກສາຮຽນຮູ້ ຊິເປັນສາສະນິກໃດກໍຢ່າ ກໍຕ້ອງສຶກສາສາສະໜາເຈົ້າຂອງໃຫ້ເຂົ້າໃຈ. ຄັນເຮົາສຶກສາເຂົ້າໃຈ ສຶກສາລາຍລະອຽດຄົບຖ້ວນແລ້ວ ເຮົາຊິບໍ່ເກີດຄວາມປະໝາດ ເຮົາຊິບໍ່ເກີດຄວາມຫຼົງ ເຮົາຊິບໍ່ປະໝາດໃນຫຼັກທຳຄຳສັ່ງສອນ ເຮົາຊິບໍ່ໄປປະໝາດຄົນອື່ນ ເຮົາຊິບໍ່ບຽດບຽນຄົນອື່ນ ບໍ່ອິດສາພະຍາບາດ ບໍ່ອາຄາດຄົນອື່ນ. ຄັນເຮົາສຶກສາເຂົ້າໃຈຢ່າງທ່ອງແທ້ ອອກຕົນໂຍມທັງຫຼາຍ ກໍຕໍ່ໄປຊິໄດ້ເປີດສາຍໜ້າໄມໃຫ້ອອກຕົນໂຍມທັງຫຼາຍໄດ້ມາໂອ້ລົມມາສົນທະນາ. ມື້ນີ້ອາຈານໄຊຍະເດດກະເພິ່ນຍັງເດີນທາງໄປວຽກໄປງານເປັນປະຈຳ ກໍຍັງບໍ່ໄດ້ມາເຂົ້າຮ່ວມລາຍການ. ອາຈານສີສຸກຄົນດຽວ ປົກກະຕິໄດ້ມາເຂົ້າລາຍການເພື່ອຊິນ້ອມນຳທຳມະ ຫຼັກທຳຄຳສັ່ງສອນມາເວົ້າມາກ່າວສູ່ອອກຕົນໂຍມທັງຫຼາຍໄດ້ຟັງປະຈຳປະຈຳ. ບາງຢ່າງອາດຊິຂາດຕົກບົກຜ່ອງ ບາງຢ່າງອາດຊິບໍ່ສົມບູນແບບ ອອກຕົນໂຍມທັງຫຼາຍກໍສາມາດໄປເພີ່ມໄປຕື່ມເອົາດ້ວຍເຈົ້າຂອງໄດ້ ອອກຕົນໂຍມທັງຫຼາຍ ເຮົາສາມາດໄປຕື່ມ ຂຶ້ນກັບເຮົາ ຂຶ້ນກັບເຮົາວ່າເຮົາຊິເອົາຫຼືບໍ່ເອົາ. ຄັນເຮົາເອົາ ເຮົາກໍສາມາດມາຕື່ມໄດ້ດ້ວຍຕົວເອງ. ຄູບາອາຈານກໍບໍ່ສາມາດຕື່ມໃຫ້ເຮົາໄດ້ຕະຫຼອດດອກ. ເພາະສະນັ້ນ ໃຫ້ເຮົາທັງຫຼາຍໄດ້ເຂົ້າໃຈວ່າ ເຮົາຢ່າໄປຢູ່ກັບຕົວບຸກຄົນ ໄປຢູ່ກັບບຸກຄົນນັ້ນ ໄປຢູ່ກັບບຸກຄົນນີ້ ໄປຢູ່ກັບຜູ້ນັ້ນຜູ້ນີ້. ໃຫ້ເຮົາສຶກສາພຽງແຕ່ວ່າເປັນແນວທາງ ແລະ ສຳຄັນທີ່ສຸດ ເຮົາກໍຕ້ອງມີຕົວເອງເປັນແສງສະຫວ່າງ ມີຕົນເອງເປັນທີ່ເພິ່ງ ມີທຳເປັນແສງສະຫວ່າງ ມີທຳເປັນທີ່ເພິ່ງ ທີ່ພະສາສະດາຂອງເຮົາເພິ່ນເນັ້ນໜັກເນັ້ນໜາເນັ້ນທີ່ສຸດ. ເຮົາທັງຫຼາຍໄດ້ເຂົ້າໃຈ ມີຫຍັງຢາກສົນທະນາ ມີຫຍັງຢາກລົມ ມີຫຍັງຢາກເພີ່ມ ກໍສາມາດໂທເຂົ້າມາໄດ້. ອອກຕົນໂຍມທັງຫຼາຍ ມີຫຍັງສົນທະນາກັບລູກກັບຫຼານ ມີຫຍັງຢາກແນະນຳເພີ່ມເຕີມ ຍັງບໍ່ສົມບູນແບບ ກໍສາມາດແນະນຳກັນໄດ້. ແຕ່ວ່າຍົກເວັ້ນຫ້າມໄປຕິ ໄປເວົ້າ ໄປວ່າ ໄປກ່າວຄົນອື່ນ. ຈັກໜ້ອຍອອກຕົນໂຍມກໍຊິວ່າເອົາສະຕິມາປັນຍາເກີດ ເປັນບ່ອນໃຫ້ຄົນຜິດກັນບໍ່ໄດ້. ສາມາດໂທເຂົ້າມາໄດ້ 030-2821 ເບີອອນລາຍສາຍໜ້າໄມປະຈຳ ອອກຕົນໂຍມທັງຫຼາຍ 030-2821 ມີຄຳຄິດ ມີຄຳເຫັນ ມີຄຳຖາມ ມີຫຍັງຢາກເພີ່ມ ອ້າວ ອາຈານເນາະ ຍັງບໍ່ສົມບູນແບບ ຂ້ານ້ອຍໄດ້ສຶກສາຮຽນຮູ້ມາຈັ່ງຊີ້ ໂອ້ ມັນຖືວ່າເປັນເສັ້ນທາງທີ່ມັນສົມບູນແບບ ຖືວ່າເພີ່ມ ເພື່ອໃຫ້ເກີດຄວາມໜັກແໜ້ນ ກໍສາມາດໂທເຂົ້າມາໄດ້ 030-2821 ອອກຕົນໂຍມທັງຫຼາຍ ຈະເລີນພອນ. ຮັລໂຫຼ ສະບາຍດີ. ຈະເລີນພອນ ຂໍນະມັດສະການພະອາຈານຂ້ານ້ອຍ. ຈະເລີນພອນ ຈະເລີນພອນ. ຂ້ານ້ອຍມີຄຳຖາມວ່າ ສິນຫ້ານີ້ຂ້ານ້ອຍກໍຮູ້ແລ້ວເນາະ. ຈະເລີນພອນ. ຂ້ານ້ອຍຢາກຮູ້ວ່າສິນແປດນີ້ຮັກປະຕິບັດແນວໃດເນາະຂ້ານ້ອຍ. ໂອ້ ຈະເລີນພອນ ຈະເລີນພອນ. ແລ້ວອັນຂໍ້ທີສອງ ມື້ນັ້ນຂ້ານ້ອຍໄປຜ່ອນບາດ ແລ້ວມີແມ່ອອກຄົນໜຶ່ງ ໄປອັນໃກ້ຊິຮອດບ່ອນຜ່ອນບາດ ແລ້ວໄປຍໍຂັນອະທິຖານຂຶ້ນ ແລ້ວເພິ່ນລະນຳຫຼັງໄປ ແລ້ວເພິ່ນເລີຍວ່າຂ້ານ້ອຍວ່າ ຂ້ານ້ອຍອະທິຖານຍັງບໍ່ແລ້ວ ແລ້ວເພິ່ນວ່າ ເອົາ ຈຶ່ງມາຈົນສ່ຽງ ເພິ່ນວ່າ ເວົ້າອັນໃດກະເດຍກະດໍ ເພິ່ນລະວ່າຂ້ານ້ອຍ. ຈະເລີນພອນ. ແລ້ວຂ້ານ້ອຍ ໂອ້ ອັນ ຂ້ານ້ອຍກໍໃຊ້ຂັນຕິອົດທົນຢ່າງອັນທີ່ສຸດ ແລ້ວຂ້ານ້ອຍກໍເລີຍອົດ ແລ້ວຂ້ານ້ອຍອົດບໍ່ໄດ້ກໍເລີຍວ່າ ຄັນເຈົ້າຟ້າວກໍໄປກ່ອນ ຂ້ານ້ອຍກໍເລີຍວ່າຊີ້. ຈະເລີນພອນ. ຄັນເວົ້າແນວນັ້ນມັນຊິບໍ່ບາບບໍ່ນະຂ້ານ້ອຍ? ໝາຍເຖິງວ່າຜູ້ເວົ້າໃສ່ເຮົາບໍ່ ຫຼືເຮົາຕອບວ່າມັນຊິບໍ່ຈັ່ງໃດບໍ່? ຂ້ານ້ອຍ ອັນເພິ່ນວ່າຊື່ ຂ້ານ້ອຍວ່າ ອັນເອົາຈົນບໍ່ຈັກ ເພິ່ນວ່າຂ້ານ້ອຍຍໍຂັນອະທິຖານຂຶ້ນ ກໍຍັງບໍ່ທັນໄດ້ເວົ້າສຸດເນາະ. ຈະເລີນພອນ. ກໍເລີຍຕອບເພິ່ນວ່າ ເອົາຈົນບໍ່ຈົນສ່ຽງ ເພິ່ນວ່າຊິເອົາໄປແລ້ວບໍ່ ເພິ່ນວ່າຂ້ານ້ອຍແບບນີ້ ແລ້ວຂ້ານ້ອຍວ່າ ຄັນເຈົ້າຟ້າວກໍໄປກ່ອນ. ຈະເລີນພອນ. ບໍ່ບາບບໍ່ເນາະ? ໂດຍ. ມີສອງຄຳຖາມບໍ່? ສອງຄຳຖາມ. ແມ່ອອກຟັງຄູ່ມື້ບໍ່? ຟັງຄູ່ມື້ບໍ່? ຟັງຊຸມື້ ຟັງອາຈານສຸກຜູ້ດຽວຈັດລາຍການຕະດົນພຸ້ນຂ້ານ້ອຍ. ໂອ້ ຈະເລີນພອນ ອະນຸໂມທະນາບຸນນຳເດີແມ່ເດີ ອະນຸໂມທະນາບຸນນຳ. ຢູ່ບ້ານໃດ? ຢູ່ນະຄອນຫຼວງເຮົານີ້ບໍ່? ສະຕິປັນຍາມາແຕ່ພຸ້ນ ພໍດີເປີດຟັງ ຂ້ານ້ອຍກໍຟັງມາເລື້ອຍ ໆ. ຈະເລີນພອນ ຈະເລີນພອນ. ອັນຟັງອາຈານທີ່ສຸກເພິ່ນມາຕະດົນ ມື້ຈັດລາຍການຜູ້ດຽວ. ໂອ້ ຕັ້ງແຕ່ຈັດຜູ້ດຽວມາຈົນເຖິງປັດຈຸບັນ. ໂດຍ. ສະແດງວ່າຢູ່ນຳກັນມາຊິຮອດ 3 ປີ ກໍຖືວ່າຄົບ 3 ປີແລ້ວນີ້ເນາະ. ໂດຍ. ຂ້ານ້ອຍກໍບໍ່ ຈະເລີນພອນ ໂທໄປຈັກເທື່ອ. ຂ້ານ້ອຍໂທໄປເທື່ອລະອີກນັ້ນກໍ ໂທຖາມວ່າ ອັນໄປຈັກຂັນ ຂັນເພນ ເພິ່ນຕີຂອງຢູ່ຂອງກິນນັ້ນ ແລ້ວຂ້ານ້ອຍກໍໂທໄປເທື່ອທີສອງ. ໂອ້ ຈະເລີນພອນ ຈະເລີນພອນ ອະນຸໂມທະນາບຸນນຳເນາະ ອະນຸໂມທະນາບຸນນຳເດີ. ຟັງທາງວິທະຍຸເນາະແມ່ເນາະ. ໂດຍ ຜ່ານທາງວິທະຍຸ ອະນຸໂມທະນາບຸນນຳ ຈະເລີນພອນ ຈະເລີນພອນ. ຖືວ່າເປັນສາຍທຳອິດດອກ ຕົນທັງຫຼາຍ ສາຍທຳອິດກໍມີຄຳຖາມເພິ່ນວ່າ ສິນຫ້າ ປະຕິສິນຫ້ານີ້ກໍຮູ້ແລ້ວ ປະຕິບັດແລ້ວກໍພໍຮູ້ພໍເຂົ້າໃຈແລ້ວ ແຕ່ວ່າສິນແປດປະຕິບັດຈັ່ງໃດ? ອັນຈິງປະຕິບັດສິນແປດນີ້ ກໍເຄີຍເວົ້າຢູ່ຕະຫຼອດດອກ ຕົນທັງຫຼາຍວ່າສິນນີ້ເຮົາສາມາດສະມາທານໄດ້ຕົນເອງ. ຄູບາອາຈານເປັນຜູ້ພຽງບອກ ເປັນຜູ້ບອກໃຫ້ເທົ່ານັ້ນວ່າ ສ່ວນຫຼາຍເຮົາໄປບາງບ່ອນກໍຊິບໍ່ຄືກັນ ແຕ່ລະບ່ອນກໍບໍ່ຄືກັນດອກ ບາງບ່ອນເພິ່ນກໍໃຫ້ສະມາທານເອງ ຄືກັນກັບເຮົາບໍ່ຮູ້ຈັກວ່າທຳມະຂໍ້ນີ້ ເຮົາມາຖາມວ່າ ອາຈານ ທຳມະຂໍ້ນີ້ຄືຫຍັງ? ຄັນເຮົາມີບັນຫາຈຸດນີ້ ແລ້ວຊິເອົາທຳມະຕົວໃດມາແກ້ໄຂ? ຄູບາອາຈານເພິ່ນກໍບອກໄປດຽວກັບສິນ ຄືກັນກັບເຮົາບໍ່ຮູ້ສິນຫ້າ ເຮົາບອກແລ້ວ ອາຈານ ຂ້ານ້ອຍບໍ່ຮູ້ວ່າສິນຫ້າຂໍ້ນີ້ມັນໝາຍຄວາມວ່າຈັ່ງໃດ? ຄູບາອາຈານເພິ່ນກໍບອກ ບໍ່ໝາຍຄວາມວ່າເຮົາຕ້ອງໄປຮັບນຳຄູບາອາຈານຢ່າງດຽວ ຕົນໂຍມທັງຫຼາຍ. ຄົນບາງຄົນອອກຕົນໂຍມວ່າ ໂອ້ ຕ້ອງເອົານຳພະຢ່າງດຽວ ພະບໍ່ໃຫ້ບໍ່ໄດ້ ເພາະວ່າສິນຢູ່ນຳພະ. ບໍ່ແມ່ນ ສິນບໍ່ແມ່ນຂອງພະ ແລ້ວກໍບໍ່ແມ່ນຂອງໃຜ ອອກຕົນໂຍມທັງຫຼາຍ ເປັນຂອງເຮົາທຸກຄົນທີ່ເຮົາສາມາດສະມາທານ. ຄຳວ່າສະມາທານ ເຮົາສາມາດງົດເວັ້ນດ້ວຍຕົວເອງ ຊິເປັນ 8 ຄ່ຳ 15 ຄ່ຳ ມື້ນີ້ເຮົາກໍສາມາດສະມາທານງົດເວັ້ນດ້ວຍຕົວເອງເຮົາໄດ້ ດ້ວຍການສະມາທານສິນແປດ ກໍສະມາທານເອງໄດ້ວ່າ ຂ້ານ້ອຍຊິຮັກສາສິນແປດ ມື້ນີ້ໄປຮອດຂໍ້ຫ້າ ເຂົ້າໃຈໄດ້ ຂໍ້ທີຫົກຄືຫຍັງ? ບໍ່ກິນເຂົ້າແລງ. ຂໍ້ທີເຈັດຄືຫຍັງ? ບໍ່ແຕ່ງເນື້ອແຕ່ງໂຕ ບໍ່ເອົາດອກໄມ້ມາທັດມາທົງ. ຂໍ້ທີແປດຄືຫຍັງ? ບໍ່ນອນທີ່ສູງ ເຮົາຊິມານອນຢູ່ຫ້ອງພະ ບໍ່ນອນຢູ່ກັບພໍ່ອອກ ແມ່ນຫຍັງ ຮັກສາພົມມະຈັນ. ເຮົາກໍຄືຢ່າງອາດຊິປ່ຽນຈາກກາເມເປັນພົມມະຈະລິຍາ ຄືຮັກສາ ກໍຄືຮັກສາພົມມະຈັນອອກຕົນ. ຕ້ອງຮັບສາຍໃຫ້ຊະກ່ອນ ກ່ອນທີ່ໄປຕອບຄຳຖາມທີສອງ. ຈະເລີນພອນ. ເຈົ້າ ສະບາຍດີ. ຈະເລີນພອນພໍ່ ໄດ້ຍິນແຈ້ງເນາະ? ໂດຍ ໂດຍ. ພໍ່ອອກ ພໍ່ອອກຕິ ພໍ່ອອກບໍ່? ບໍ່ ເປັນນັກສຶກສາເຈົ້າ. ພໍ່ອອກເປັນນັກສຶກສາເນາະ ຮຽນຢູ່ໃສ? ຮຽນດົງໂດກບໍ່? ຮຽນຢູ່ດົງໂດກ ແມ່ນແຫຼະ ມ.2. ຈະເລີນພອນ ຈະເລີນພອນ. ພໍ່ມີຫຍັງເພີ່ມບໍ່ ຫຼືວ່າມີຄຳຖາມຫຍັງ? ມີຄຳຖາມເລັກໆນ້ອຍໆໜຶ່ງ ສົງໄສຢູ່ເຈົ້າ. ຈະເລີນພອນ ຈະເລີນພອນ ຖາມໄປເລີຍ. ໂດຍ ເພາະວ່າຄືຕົວຂ້າພະເຈົ້າເອງເນາະ ຈະເລີນພອນ ຈະເລີນພອນ. ມີໝູ່ເພື່ອນສະໜິດຢູ່ສາມຄົນນະເຈົ້າ. ຈະເລີນພອນ. ໂດຍວ່າ ອັນ ບັດນີ້ບັນຫາທີ່ນ້ອງຈະຖາມນີ້ ມັນກ່ຽວກັບແບບວ່າ ການຢືມເງິນນະເຈົ້າ. ໂອ້ ຈະເລີນພອນ ການຢືມເງິນ. ໂດຍ. ຢືມເງິນລະເປັນຈັ່ງໃດ? ຢືມເງິນລະເປັນຈັ່ງໃດ? ລັກສະນະເຂົາເຈົ້າມາຢືມເນາະ ມາຢືມແລ້ວກະວ່າຊິມາໃຫ້ກະບໍ່ໄດ້ມາໃຫ້ ນ້ອງກະບໍ່ຖືສາເນາະ. ຈະເລີນພອນ. ແຕ່ວ່າມັນມີສອງສາມຄັ້ງຊ້ຳກັນນະເຈົ້າ. ຈະເລີນພອນ. ໂອ້ ມັນກໍຄືຢືມຫຼາຍເທື່ອລະບໍ່ໃຫ້ບໍ່? ໂດຍ ແມ່ນແຫຼະ. ນ້ອງກໍເລີຍ ຈະເລີນພອນ ຄັ້ງຕໍ່ໄປ ແຕ່ວ່າໃນເວລານີ້ລະຊິມາຢືມອີກ ນ້ອງກໍຄິດວ່າຊິໃຫ້ຕໍ່ ຫຼືວ່າຈັ່ງໃດ ແຕ່ນ້ອງກໍຄິດໃນໃຈວ່າ ຖ້າບໍ່ໃຫ້ໄປມັນກໍຊ້ຳຄືເກົ່າ ກໍນ້ອງກໍເລີຍຕັດສິນໃຈບໍ່ໃຫ້ຊະດີກວ່າ. ເຂົາເຈົ້າຢືມໄປເຮັດຫຍັງ? ຢືມໄປວຽກ ຢືມໄປງານບໍ່ ຫຼືຢືມໄປຈັ່ງໃດ? ຢືມໄປວຽກນະເຈົ້າ. ອໍ ຢືມໄປໃຊ້ວຽກໃຊ້ງານຢູ່ ແຕ່ວ່າຊ່ວງເຂົາເຈົ້າມີພັດເຂົາເຈົ້າບໍ່ໃຫ້ ແລ້ວເຂົາເຈົ້າເອົາໄວ້ທາງອື່ນນະເຈົ້າ. ອໍ ຊ່ວງມີແບບລະເລີງແຈ່ມໃສ ໄປຫຼິ້ນໄປກິນໄປທ່ຽວເສີຍ ບໍ່ສົນໃຈຊິແທນບໍ່? ໂດຍ ແມ່ນລະ. ຕອບ ກໍບໍ່ແມ່ນວ່າ ອັນທີ່ຈິງແລ້ວກໍເຮົາໃຫ້ໂອກາດແລ້ວ ກໍຄືຄັນວ່າເທື່ອໜຶ່ງສອງເທື່ອສາມເທື່ອແລ້ວ ຖ້າຍັງບໍ່ປັບປຸງປ່ຽນແປງແກ້ໄຂເຈົ້າຂອງໃໝ່ນີ້ ເຮົາກໍຕ້ອງພະຍາຍາມລະມັດລະວັງຕົວເອງ. ເຮົາກໍຕ້ອງພະຍາຍາມລະມັດລະວັງຕົວເອງ ກໍຄື ກໍບໍ່ໝາຍຄວາມວ່າດຳຫຼືບໍ່ດຳມາຫຍັງ ເພາະວ່າເຮົາກໍມີສະຕິແລ້ວວ່າ ຂະໜາດເທື່ອສອງເທື່ອແລ້ວນີ້ ຍັງບໍ່ຮູ້ຈັກຄືນ ເວລາມີກໍຍັງໄປລະເລີງແຈ່ມໃສ ແລ້ວເຮົາກໍບໍ່ສົມຄວນໃຫ້ ເຮົາກໍຕ້ອງລະມັດລະວັງຕົວເອງ. ຕົວນີ້ນີ້ສຳຄັນທີ່ສຸດ. ໂດຍ ໂດຍ ຢາກຖາມຕໍ່ພີ່ໜ້ອຍໜຶ່ງໄດ້ບໍ່ຂະນ້ອຍ? ໄດ້ ໄດ້ ບໍ່ເປັນຫຍັງ ໄດ້. ຢາກຖາມວ່າ ສົມມຸດວ່າຢາກຍ້ອນຄືນໄປໃນອະດີດຕະຊາດ ນ້ອງຄິດວ່ານ້ອງຕິດໜີ້ເຂົາເຈົ້າບໍ່ຂະນ້ອຍ? ແຕ່ວ່າເຮົາ ອັນທີ່ຈິງແລ້ວ ເຮົາກໍຄັນຄິດແບບນັ້ນກໍດີ ຄິດແບບງ່າຍໆວ່າ ເຮົາເຄີຍຕິດໜີ້ເຂົາມາກ່ອນ ໃຊ້ໜີ້ເຂົາໄປແລ້ວ ເຮົາກໍບໍ່ທຸກຫັ້ນນະ. ໂດຍ ໂດຍ ກໍຄິດແບບນັ້ນກໍດີ. ໂດຍ ໂດຍ ຖ້າວ່າເຮົາຄິດມາຕອນນັ້ນ ມັນຈະທຸກຕະຫຼອດເລີຍ ເຮົາຄືບໍ່ນີ້ ຄືບໍ່ໃຊ້ໜີ້ຈັກເທື່ອ. ຄັນເຮົາຄິດ ແຕ່ວ່ານ້ອງນີ້ຄິດໃນແງ່ໜຶ່ງ ເອົາ ວ່າເຮົາຕິດໜີ້ແລ້ວ ມາເຮັດໃຫ້ໃຈຕົວເອງສະບາຍໃຈຫັ້ນນະ. ຈະເລີນພອນ ຈະເລີນພອນ. ແມ່ນ ແຕ່ເຮົາຄິດແລ້ວ ຖ້າເຮົາຄິດແລ້ວວ່າເຮົາຕິດໜີ້ເຂົາມາກ່ອນ ແລ້ວເຮົາສາມາດປົດທຸກອອກຈາກໃຈເຮົາໄດ້ ຄິດແບບນັ້ນກໍໄດ້. ໂດຍ ນັ້ນແຫຼະ ມັນຈະສະບາຍໃຈ. ໂດຍ ແຕ່ວ່າ ແລ້ວກໍຄິດວ່າ ຢ່າງໃດເຂົາເຈົ້າຈະໃຊ້ໜີ້ຕິດທຸກຢູ່ກໍໜ້ອຍ. ຈະເລີນພອນ. ບາງທີເຮົາໄປຖາມເຂົາເຈົ້າ ເຂົາເຈົ້າກໍຮ້າຍເຮົາຊ້ຳ. ກໍບໍ່ໄດ້ຮ້າຍ ເຂົາເຈົ້າຄື ມີແຕ່ ເພາະວ່າເປັນເພື່ອນສະໜິດກັນນະ ນ້ອງກໍບໍ່ຊ່າງຊິຮ້າຍ. ຈະເລີນພອນ ກໍບໍ່ເປັນຫຍັງ ຄືບາງທີນີ້ ບາງທີທີ່ວ່າ ຊັບສົມບັດທີ່ເຮົາໃຫ້ໄປແລ້ວ ບາງທີມີແນວຈຳເປັນທີ່ໃຊ້ ແຕ່ບາງເທື່ອຕ້ອງການ ບາງເທື່ອກໍເກີດຄວາມທີ່ວ່າໂມໂຫໂທໂສໃສ່ກໍມີ ອອກຕົນໂຍມຫຼາຍຄົນກໍວ່າກັນຢູ່. ກໍບໍ່ ຄັນວ່າໃຫ້ເຮົາມີສະຕິລະມັດລະວັງຕົວເອງແລ້ວ ກໍຄິດຈັ່ງຊັ້ນກໍສະບາຍຄືກັນ. ແຕ່ວ່າເຮົາກໍບໍ່ໃຫ້ ບໍ່ຕ້ອງໄປຍ້ອນວ່າຈັ່ງຊັ້ນຈັ່ງຊີ້ຫຼາຍ ບໍ່ຕ້ອງໄປຈົມປັກ ເອີຍ ເຄີຍເປັນໜີ້ຈັ່ງຊັ້ນຈັ່ງຊີ້ ມີແນວໄປຄິດວ່າ ເປັນໜີ້ເຂົາມາກ່ອນ ໃຊ້ເຂົາໄປແລ້ວກໍແລ້ວ ເທື່ອໜ້າເຮົາກໍລະມັດລະວັງຕົວເອງເນາະ. ມີສະຕິໄວ້ ຈະເລີນພອນ. ເອົາຕໍ່ໄປສ່ຳນັ້ນບໍ່ ມີຫຍັງເພີ່ມບໍ່? ບໍ່ ເບິດເທົ່ານີ້ແຫຼະຂະນ້ອຍ. ຈະເລີນພອນ ອະນຸໂມທະນາບຸນ. ຟັງທຸກມື້ບໍ່? ຟັງທຸກມື້ບໍ່? ໂດຍ ເພາະວ່ານ້ອງມາຫຼິ້ນກິລາຢູ່ເດີ່ນກິລາ ຈະຟັງທຸກມື້ ຕິດຕາມ ຢູ່ທຸກມື້. ອໍ ຈັກປີແລ້ວ? ອາຍຸ ອະນຸຍາດຖາມ ຈັກປີແລ້ວ? 25 ປີຈົບການສຶກສາປີນີ້ ເຈົ້າ. ໂອ້ ຈະເລີນພອນ ອະນຸໂມທະນາບຸນນຳເດີ ເປັນຄົນດີຂອງຊາດສາສະໜາເດີ. ໂດຍ ຈະເລີນພອນ ອະນຸໂມທະນາບຸນນຳ ຈະເລີນພອນ ຈະເລີນພອນ. ອັນນີ້ນະ ອະນຸໂມທະນານຳ ໂດຍສະເພາະ 25 ປີ ກໍຖືວ່າກຳລັງອອກຕົນໂຍມທັງຫຼາຍ ກຳລັງເປັນກຳລັງຂອງຊາດບ້ານເມືອງທີ່ກຳລັງພັດທະນາ. ຄຳຖາມທີສອງຍັງບໍ່ທັນຕອບ ແມ່ເພິ່ນຮັບສາຍຕໍ່ໄປຊະກ່ອນ ຊິໄດ້ຕອບຄຳຖາມໃຫ້ ແລ້ວກໍປະຊາສຳພັນໃຫ້. ຈະເລີນພອນ. ໂດຍ ກາບນະມັດສະການທ່ານ. ໄດ້ຍິນສຽງແຈ້ງຢູ່ເນາະ? ໂດຍ ໄດ້ຍິນ. ຂ້ານ້ອຍຢາກຂໍຄວາມຄິດເຫັນໜ້ອຍໜຶ່ງໄດ້ບໍ່? ເອົາ ໄດ້ ແມ່ອອກ ມີຫຍັງເພີ່ມບໍ່? ອັນນ່າ ຂ້ານ້ອຍຢາກໃຫ້ມີເວລາຫຼາຍກວ່ານີ້ໄດ້ບໍ່? ອັນທີ່ຈິງແລ້ວເວລາກໍຄືຊົ່ວໂມງໜຶ່ງ ເພາະວ່າຄັນ 7 ໂມງຕົງເພິ່ນກໍຂ່າວແລ້ວ 7 ໂມງເຄິ່ງເພິ່ນກໍມີຂອງລາຍການອື່ນເພິ່ນຕໍ່ໄປ ກໍຢາກຕໍ່ເວລາໃຫ້ຢູ່ ແຕ່ວ່າກໍຕັດໄປພໍດີ ຄືຊິແມ່ນເງິນເບິດດອກ ຕົນໂຍມທັງຫຼາຍ ກໍຢາກຕໍ່ໃຫ້ຢູ່ ແຕ່ວ່າຊົ່ວໂມງໜຶ່ງນີ້ກໍສຳຄັນດອກ ຕົນໂຍມທັງຫຼາຍກໍພະຍາຍາມພາກັນຕື່ນແຕ່ເຊົ້າເອົາເນາະ. ຕອນນີ້ນີ້ ຍາມນີ້ 5 ໂມງເຄິ່ງກໍແຈ້ງແລ້ວ ບໍ່ຕ້ອງພາກັນນອນຕື່ນສາຍໄດ້ ໃຫ້ໄດ້ຟັງນຳກັນນະ. ອະນຸໂມທະນາສາທຸກັບອອກຕົນໂຍມທັງຫຼາຍ ຍັງຮັບໄດ້ສາຍໜຶ່ງເດີ ອອກຕົນໂຍມທັງຫຼາຍ ໂທເຂົ້າມາໃໝ່ ຮັບອີກຈັກສາຍໜຶ່ງ. ຈະເລີນພອນ. ພອນ ຈະຖາມອັນນັ້ນເນາະ ພອນວິທະຍຸນີ້ເດີແມ່ ວ່າເລື່ອງເຮັດກອງກະທະຫັ້ນນະ ຄືວ່າມີບາງບ່ອນວ່າ ອັນນັ້ນມີພະທາດແປດເນາະ. ຈະເລີນພອນ. ແລ້ວກໍຈະຮູ້ຈັກຄັກວ່າແມ່ນມັນມີຫຍັງແດ່ກອງກະທະນີ້ນະ ບ່ອນໜຶ່ງເພິ່ນຄືວ່າແນວໜຶ່ງ ບ່ອນໜຶ່ງເພິ່ນແນວໜຶ່ງ ອັນນັ້ນອັນໜຶ່ງ ອັນສອງມາ ອັນແບບວ່າເພິ່ນເອົາເງິນຮອງຕີນເມ່ນຫັ້ນນະ ມີຄວາມໝາຍເປັນແນວໃດ ແຕ່ວ່າມັນມີບໍ່ຢູ່ໃນ ອັນທີ່ຈິງແລ້ວ ສາສະໜາເຮົານີ້ນະ ອັນທີ່ຈິງແລ້ວ ອາຈານຫັ້ນອະທິບາຍໃຫ້ສູ່ຂ້ານ້ອຍຟັງແດ່. ຈະເລີນພອນ ຈະເລີນພອນ. ຟັງທາງວິທະຍຸເນາະແມ່ເນາະ ຟັງທາງວິທະຍຸເນາະ. ຈະເລີນພອນ ຈະເລີນພອນ. ອັນທີ່ຈິງແລ້ວໃນພຸດທະບັນຍັດນີ້ ເວົ້າເລື່ອງກອງບຸນ ເລື່ອງກອງອັດຖະ ແມ່ນຫຍັງ ເພິ່ນບໍ່ໄດ້ເວົ້າເລື່ອງວ່າກອງບຸນກອງອັດຖະຈັ່ງຊັ້ນຈັ່ງຊີ້ ອອກຕົນໂຍມທັງຫຼາຍ. ເລື່ອງກອງກະຖິນກອງຜ້າປ່າ ແມ່ນຫຍັງກໍຢ່າ ເພິ່ນບໍ່ໄດ້ເວົ້າວ່າຕ້ອງມີອັນມີນີ້ ເພິ່ນບອກຢ່າງດຽວວ່າບໍລິຂານແປດ. ບໍລິຂານແປດກໍເລີ່ມຕົ້ນມີຫຍັງ ຜ້າ ກໍຜ້າໄຕ ຜ້າໄຕຈີວອນ ກໍມີ ຊິເປັນຜ້າຄຸມ ຜ້າສັງຄາ ຜ້າສະບົງ ກໍຖືວ່າຄົບສາມຜືນ ແລ້ວກໍເປັນບາດ ເປັນເຂັມ ແມ່ນຫຍັງຢູ່ ຄືວ່າເພິ່ນເອີ້ນຢູ່ ກອງບຸນແທ້ໆ ກອງອີ່ຫຍັງທີ່ໃນທີ່ພຸດທະອົງເພິ່ນກ່າວເຖິງ ມີເວົ້າມີກ່າວໄວ້ເຖິງນັ້ນ ກໍຄືເປັນພຸດທະບັນຍັດ ກໍມີແຕ່ບໍລິຂານແປດເທົ່ານັ້ນ ອອກຕົນໂຍມທັງຫຼາຍ ທີ່ເຮົາມາເພີ່ມ ບໍ່ເອົາເງິນຮອງຕຽງຮອງມິງ ບໍ່ເອົາເງິນຮອງຕົ້ນກາລະພຶກ ຕົ້ນອີ່ຫຍັງ ຕົ້ນໂພ ຕົ້ນນັ້ນຕົ້ນນີ້ ກໍເວົ້າອະນຸຍາດນຳ ອອກຕົນໂຍມທັງຫຼາຍ ບໍ່ໃຫ້ເປັນກຳເນາະ. ເພາະວ່ານັ້ນເຮົາມາເສີມຊະເອງ ເຮົາພາກັນມາເສີມ ເຮົາພາກັນມາຕື່ມຊະເອງ ບາງເທື່ອກໍບໍ່ຈຳເປັນ ແນວບໍ່ຈຳເປັນກໍເອົາມາໃສ່ ເອົາໄປເອົາວັດ ເອົາໄປວາ ແລ້ວບາງທີຄູບາອາຈານກໍບໍ່ໄດ້ໃຊ້ປະໂຫຍດຫຍັງຫຼາຍ. ເວົ້າຄວາມຈິງ ຢ່າງອາດຕະມາເຫັນກໍຄື ສ່ວນຫຼາຍພາກັນກອງຂຶ້ນເຕັມສາງ ແລ້ວກໍບາງເທື່ອມັນບໍ່ມີໝ່ອງເອົາອອກ ບໍ່ມີໝ່ອງເອົາໄປ ແລ້ວກໍໄປຈູດຖິ້ມຊື່ໆ ກໍເລີຍບາງທີກໍມາສັງເກດເບິ່ງວ່າ ເອ ເຮົາໜ້າຊິ ໃນການທີ່ວ່າເຮັດບຸນ ໃນໜ້າຊິເຮັດກອງອັດຖະນີ້ ເຮົາໜ້າຊິໃຫ້ມັນໄດ້ປະໂຫຍດຫຼາຍກວ່ານີ້. ປະໂຫຍດຄືຫຍັງ? ປະໂຫຍດທີ່ວ່າສາມາດນຳໄປໃຊ້ ນຳໄປບໍລິຈາກໃຫ້ແກ່ຄົນອື່ນໄດ້. ຄັນຕົ້ນນັ້ນຕົ້ນນີ້ ຕົ້ນມັນງາມຢູ່ ມັນງາມຢູ່ໃນການປະດັບຕົກແຕ່ງ ແຕ່ວ່າກໍຖາມວ່າເຮັດໄດ້ບໍ່? ເຮັດໄດ້ກໍບໍ່ຜິດອີ່ຫຍັງດອກ ແຕ່ວ່າພຸດທະອົງເພິ່ນບໍ່ໄດ້ບັນຍັດໃຫ້ຕົ້ນນັ້ນຕົ້ນນີ້ເຂົ້າມາເພີ່ມ. ອັນທີ່ຈິງແລ້ວບໍລິຂານມັນກໍມີແຕ່ແປດເທົ່ານັ້ນ ແປດຢ່າງເທົ່ານັ້ນເດີ ຕົນໂຍມທັງຫຼາຍ ເຮົາທັງຫຼາຍໄດ້ເຂົ້າໃຈ. ເພີ່ມນັ້ນເພີ່ມນີ້ ຕົວນັ້ນຕົວນີ້ ກໍຂຶ້ນກັບທີ່ວ່າເຮົາພາກັນເພີ່ມເອງດອກ ເພິ່ນບໍ່ໄດ້ບອກວ່າໃຫ້ເພີ່ມຫັ້ນເພີ່ມນີ້. ອັນນີ້ເຮົາທັງຫຼາຍໃຫ້ເຂົ້າໃຈຈັ່ງຊັ້ນ ມີແຕ່ບໍລິຂານແປດເທົ່ານັ້ນທີ່ມີເວົ້າມີກ່າວໄວ້ເຖິງເນາະ. ຕອບໃຫ້ສັ້ນໆ ຈັ່ງຊັ້ນດອກ ຕົນໂຍມທັງຫຼາຍ ເພາະວ່າເລື່ອງເງິນຮອງເງິນຫຍັງກໍຊິບໍ່ໄດ້ເວົ້າສູ່ຟັງໃຫ້ຄວາມໝາຍຫຍັງຫຼາຍດອກ ເພາະວ່າເຮົາພາກັນເຮັດເອງຫັ້ນນະ ມັນກໍຊິຂຶ້ນກັບຜູ້ທີ່ວ່າຄວາມຄິດເຮົາ. ຈະເລີນພອນ. ອັນແລກເພິ່ນອັນເຮັດຫໍ່ນະອາຈານ. ຈະເລີນພອນ. ອັນຫໍ່ໃສ່ຈອກ ແລ້ວເພິ່ນວ່າເປັນອັດຖະແປດວ່າຊັ້ນ. ມັນມີແປດຈອກແຫຼະ ເພິ່ນເວົ້ານີ້ນະ. ແລ້ວມັນມີທຽນ ມີເງິນ ມີກົກໄຟ ມີກົກຢາ ມີທູບ ມີ ຈະເລີນພອນ. ອັນນັ້ນ ບາດ ອັນນັ້ນນະ ມີເງິນ ເງິນຈະໃຊ້ເທົ່າໃດກໍໄດ້. ຈະເລີນພອນ. ແລ້ວຂ້ານ້ອຍລະວ່າ ເອີ ໄປເຮັດຢູ່ບ່ອນອື່ນກໍແນວໜຶ່ງ ມາເຮັດຢູ່ບ່ອນນີ້ກໍແນວໜຶ່ງ. ອັນນັ້ນ ຈະເລີນພອນ. ຂ້ານ້ອຍລະສົນໃຈເນາະ ຫັ້ນນະ ແລ້ວຈະອະທິບາຍໃຫ້ຂ້ານ້ອຍຟັງ. ຈະເລີນພອນເນາະ ຟັງທາງວິທະຍຸເນາະແມ່ເນາະ. ຈະເລີນພອນ ຈະເລີນພອນ. ກໍຖືວ່າເປັນສາຍສຸດທ້າຍສຳລັບຕົນໂຍມທັງຫຼາຍ ເປັນສາຍສຸດທ້າຍທີ່ໄດ້ຕອບຄຳຖາມໃຫ້. ຄືເວົ້າເມື່ອກີ້ນີ້ລະ ຕົນໂຍມທັງຫຼາຍ ຫໍ່ໃນຈອກອາດຕະມາເຫັນຮອດແປດອັນ ຈັ່ງເທື່ອເຫັນແຕ່ກັບໄຟກັບຢາສູບເທົ່ານັ້ນ. ອັນທີ່ຈິງແລ້ວນີ້ເຮົາໜ້າລະປັບກັນໃໝ່. ອາດຕະມາໄປເຮືອນອອກຕົນໂຍມບາງຄົນ ລ່າສຸດນີ້ເຫັນເຮືອນແມ່ອອກຜູ້ໜຶ່ງ ເພິ່ນສະຫຼາດ ເພິ່ນສະຫຼາດອອກຕົນໂຍມທັງຫຼາຍ. ໃນຂັນນັ້ນເພິ່ນເອົາຢາແກ້ປວດ ຢາດີໄຂ້ໃສ່ກັບຢາດີຫວັດ ຢາດົມແມ່ນຫຍັງໃສ່ ເອົາມາໃສ່ໃນຂັນ. ອັນນີ້ນີ້ຄືຄວາມສະຫຼາດໃນການເຮັດບຸນ. ອາດຕະມາຢາກໃຫ້ເຮົາສະຫຼາດທັນທີໃນການເຮັດບຸນ. ສ່ວນຫຼາຍເຮົາຍັງຖືແບບເດີມ ບໍ່ຢາສູບ ບໍ່ກັບໄຟແມ່ນຫຍັງເອົາໃສ່ ເອົາໄປເອົາມາ ຄູບາອາຈານກໍຕິດຢາສູບຍ້ອນອອກຕົນຍາດໂຍມກໍມີເດ້. ເຫັນພະສູບຢາຢູ່ວ່າພະບໍ່ດີເດ້. ບາງທີເຮົາສະໜັບສະໜູນໃຫ້ພະສູບຢາ ຢາກໍບໍ່ເປັນຢາທຳມະດາ ບາງທີກໍຊອງແຂງ. ສ່ອງແຂງ ຫຼືວ່າຢາ ອາດຈະເປັນຢາມາຈາກຕ່າງປະເທດ ຢາ 55 ບໍ່ ຫຼືຢາແມ່ນຫຍັງ. ທາງທີ່ດີນີ້ເຮົາ ຢູ່ໃນຈອກນັ້ນບໍ່ເຫັນຮອດແປດຈັກເທື່ອດອກ ກໍມີແຕ່ຢາສູບກັບໄຟ ແລ້ວກໍທຽນຄູ່ໜຶ່ງ ບໍ່ແມ່ນ. ຄັນເວົ້າຈັ່ງຊັ້ນບໍ່ຖືກ ບໍລິຂານແປດ ເຮົາກໍຕ້ອງຮູ້ແມ່ນຫຍັງ. ອັນນີ້ອອກຕົນໂຍມທັງຫຼາຍຮູ້ແລະເຂົ້າໃຈ. ອາດຕະມາທັງຫຼາຍຢາກໃຫ້ໄປເບິ່ງ ອາດຕະມາຢາກໃຫ້ອອກຕົນໂຍມທັງຫຼາຍໄປສຶກສາຮຽນຮູ້ເພີ່ມອີກວ່າມັນໂຕໃດກັນແທ້. ພຸດທະອົງເພິ່ນບໍ່ໄດ້ບັນຍັດອີ່ຫຍັງຫຼາຍດອກ ອັນທີ່ຈິງນະ. ຈະເລີນພອນ. ນະມັດສະການພະອາຈານ. ຈະເລີນພອນຄັບ. ຖາມວ່າ ຂ້ານ້ອຍໃສ່ບາດທຸກມື້ ທຸກມື້ນີ້ ລູກນີ້ຊິໄດ້ຮັບສ່ວນບຸນບໍ່? ເລີຍຖາມພະອາຈານວ່າ ຖາມວ່າເວລາແມ່ອອກໄປໃສນີ້ ລູກເຂົາເຈົ້າແຕ່ງຊ່ອຍບໍ່ ຫຼືວ່າລູກເຂົາເຈົ້າຍໍມືອະນຸໂມທະນາສາທຸຢູ່ບໍ່? ໂອ້ ເພິ່ນເອົາເງິນໃຫ້ ເວລາເພິ່ນໄປວຽກນະ. ອໍ ເອົາເງິນໃຫ້ ນ້ອຍ ແລ້ວເຂົາກໍໄປທຳບຸນ. ຄັນຢາກໃຫ້ເຂົາເຈົ້າໄດ້ອານິສົງ ເຂົາເຈົ້າໄດ້ອານິສົງເພີ່ມ ເວລາເຂົາເຈົ້າໃຫ້ ເຂົາເຈົ້າໃຫ້ຍົກໃສ່ເກົ້າເທົ້າໃສ່ຫົວເດີ ຕັ້ງຈິດອະທິຖານນຳວ່າ ເງິນອັນນີ້ແມ່ໄປທຳບຸນສ້າງນ້ຳກຸສົນໃຫ້ຂ້ານ້ອຍມີສ່ວນໃນແຫ່ງບຸນນີ້ ເຂົາເຈົ້າເວົ້າຈັ່ງຊັ້ນ. ເຂົາເຈົ້າບາງທີກໍໃນການໃຫ້ນີ້ມັນໃຫ້ຫຼາຍຮູບແບບ ບາງທີກໍໃຫ້ດ້ວຍ ຈັກພໍໃຈບໍ່ພໍໃຈແດ່ ເຂົາເຈົ້າໃຫ້ດ້ວຍຄວາມພໍໃຈຢູ່ບໍ່ລະ? ໂດຍ ຂ້ານ້ອຍກໍໄດ້ໄປປະຕິບັດທຳຢູ່ວັດສະປັງແຮດນະອາຈານ. ໂອ້ ຈະເລີນພອນ ອະນຸໂມທະນາບຸນນຳເດີ ໂດຍ ຄູບາອາຈານ ເພິ່ນ ພະວິໄສເດ້. ຈະເລີນພອນ ໜ້າບ້ານຂ້ານ້ອຍຢູ່ດົງຄຳຊ້າງນີ້. ໂອ້ ດີໆໆ ອະນຸໂມທະນາສາທຸບຸນນຳເນາະ. ເລົ່າພະອາຈານເອີຍ ແຕ່ວ່າຂ້ານ້ອຍໄດ້ເຂົ້າໄປປະຕິບັດທຳນະ ຊີວິດຂ້ານ້ອຍກໍໄດ້ປ່ຽນໄປນະ. ຈະເລີນພອນ ຈະເລີນພອນ. ໂດຍ ຄັນເຮົາປະຕິບັດຖືກຕ້ອງຕາມຫຼັກທຳຄຳສັ່ງສອນແລ້ວ ມັນກໍປ່ຽນໄປເລື້ອຍໆ ມັນເຮັດໃຫ້ເຮົາເຫັນທາງຖືກຕ້ອງ. ໂອ້ຍ ຂ້ານ້ອຍກິນເຫຼົ້າ ຢ່າວ່າແຕ່ກິນນະ ຜົວຕາຍໄດ້ລະກິນ ຢ່າວ່າລູກລະຈູງເຂົ້າໄປວັດ ຢ່າວ່າໄປຫາພະອາຈານທະວີໄຊແຫຼະ ຢ່າວ່າຊີວິດຂ້ານ້ອຍປ່ຽນ. ໂອ້ ຈະເລີນພອນ ອະນຸໂມທະນາສາທຸນຳ ເຊົາເຫຼົ້າຍ້ອນການປະຕິບັດທຳເນາະ. ໂດຍ ຈະເລີນພອນ. ໂດຍ ເພາະສະນັ້ນຜູ້ອື່ນທີ່ກຳລັງຕິດເຫຼົ້າຢູ່ ຕ້ອງເອົາເປັນແບບຢ່າງເນາະ. ກຳລັງມີບັນຫາເລື່ອງຊີວິດ ມີຫຍັງແກ້ໄຂບັນຫາບໍ່ຖືກຕ້ອງ ເພາະສະນັ້ນນີ້ແກ້ໄຂບັນຫາຖືກຕ້ອງ ກໍຄືຕ້ອງປະຕິບັດຕາມສິນຕາມທຳເນາະ. ອັນນີ້ ອັນແມ່ນອາຈານເດ້ເນາະນີ້ນະ. ອາຈານສີສຸກເດີ. ອາຈານສີສຸກບໍ່ ເບີອາຈານເທົ່າໃດເກາະ? ເບີ ຄັນເປັນຫຍັງ ຄັນຢາກໄດ້ເບີອາຈານນີ້ ແມ່ໂທເຂົ້າໄປຫຼັງໄມກໍໄດ້ ຊິບໍ່ບອກ ບໍ່ບອກໜ້າໄມ ໂທຖາມພໍ່ອະທິເດດກໍໄດ້ເນາະ. ໂດຍ ໂທທີ່ຊິບອກເບີເພິ່ນຕອນທ້າຍເດີ. ແມ່ນແຫຼະ ຈະເລີນພອນ ຈະເລີນພອນເນາະ. ເອົາ ຖືວ່າເປັນສາຍສຸດທ້າຍ ແມ່ມີຄຳຖາມສ່ຳນັ້ນບໍ່ ຫຼືວ່າມີ? ໂດຍ ຂ້ານ້ອຍກໍໄດ້ຍິນແຕ່ສຽງ ແລະ ຂ້ານ້ອຍກໍຟັງມັນວິທະຍຸທຸກມື້ ທຸກມື້ນະ. ໂອ້ ອະນຸໂມທະນາສາທຸບຸນນຳເດີ. ມາປັນຍາເກີດ ໄປໃສ່ບາດທຸກມື້ນຳ ອັນ ຢູ່ວັດດົງຄຳຊ້າງນີ້ແຫຼະ. ອໍ ຈະເລີນພອນ ຈະເລີນພອນ. ໄປຕາມອັນຫົນທາງ. ຈະເລີນພອນ ໄປວຽກຂ້ານ້ອຍຫັ້ນນະ. ຈະເລີນພອນ ອະນຸໂມທະນາບຸນນຳເນາະແມ່ເນາະ. ມີສ່ຳນັ້ນບໍ່ ຫຼືວ່າມີຫຍັງເພີ່ມ? ອັນໃດກໍອາຈານ? ແມ່ມີຫຍັງເພີ່ມບໍ່ ຫຼືວ່າມີສ່ຳນັ້ນເນາະ? ໂອ້ ອັນ ຂ້ານ້ອຍ ອັນ ດຽວວ່າ ອັນ ລູກອັນນັ້ນກໍຕິດ ກໍຕິດຢາ ພະອາຈານເອີຍ. ຈະເລີນພອນ. ແລ້ວກໍກິນເຫຼົ້າເນາະ ແຕ່ກິນນະ. ແຕ່ວ່າເຂົາເຈົ້າກໍໄຄແດ່ລະຕິ ນະ ກໍເລີຍຕັ້ງຈິດວ່າ ຈະທຳບຸນນະ. ຈະເລີນພອນ ຈະເລີນພອນ. ຂອງລູກນະກໍໄຄ ໄຄ ໄຄແລ້ວ ເພິ່ນຈະມີວຽກເຮັດງານທຳ. ຈະເລີນພອນ ຈະເລີນພອນ. ຖືວ່າມີວຽກເຮັດງານທຳແລ້ວກໍດີຂຶ້ນເນາະ. ໂດຍ ອະນຸໂມທະນາບຸນນຳເດີ ແມ່ມີສ່ຳນັ້ນບໍ່? ໂດຍ ໂດຍ ຈະເລີນພອນ ຈະເລີນພອນ ຈະເລີນພອນ. ອະນຸໂມທະນາບຸນນຳ ຖືວ່າເປັນສາຍສຸດທ້າຍເນາະ. ເປັນສາຍສຸດທ້າຍ ສາວຕົນໂຍມທັງຫຼາຍ ມື້ນີ້ຈັ່ງຊິຕອບຄຳຖາມໃຫ້ເພິ່ນ ປະຊາສຳພັນໃຫ້ກ່ອນ ກ່ອນຊິຕອບຄຳຖາມສຸດທ້າຍ ເວລາກໍຍຳໝໍຈໍຈັນເຂົ້າມາ. ນີ້ຮຽນເຊີນຈະເລີນພອນອອກຕົນໂຍມທັງຫຼາຍ ໄປສ້າງນ້ຳກະທຳບຸນໃນໂຄງການບວດເນກຂຳມະເນາະ ຄືຮ່ວມໃນການທີ່ວ່າບວດ ທີ່ວ່າບວດຫາເພື່ອຕົດແທນຄຸນບິດາມານດາ. ອັນນີ້ນີ້ ທາງຄູບາອາຈານເພິ່ນວ່າເກີດເປັນຄົນຕ້ອງຍົກຕົນເປັນລູກຂອງພະພຸດທະເຈົ້າ ຢ່າງໜ້ອຍໃຫ້ໄດ້ບວດ 1 ພັນສາ ເລີ່ມແຕ່ 1 ມິຖຸນາ ເດືອນ 6 ຫາເດືອນ 6 2557 ຫຼືວ່າ 2014 ເປັນຕົ້ນໄປ ທີ່ວັດປ່າອາລັນທະສີຈັນທາລາມ ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຄືທາງວັດພໍ່ຄຳໄພເພິ່ນເນາະ ເພິ່ນກໍປະຈຳຢູ່ວັນຄານກັບທາງອາຈານສົມຊາຍ. ອອກຕົນໂຍມທັງຫຼາຍ ມີຫຍັງກໍສາມາດຕິດຕໍ່ໄດ້ທີ່ເບີສອງສາມໂຕ 03316 ສອງສາມໂຕ 03316 599 50692 670073 56267 56263878 56263878. ອອກຕົນໂຍມທັງຫຼາຍ ມື້ໜ້າກໍຊິໄດ້ປະຊາສຳພັນໃຫ້ເພີ່ມ. ກໍຕອບຄຳຖາມສຸດທ້າຍໃຫ້ອອກຕົນໂຍມທັງຫຼາຍ ຄຳຖາມທີ່ແມ່ເພິ່ນຖາມເປັນຄຳຖາມສຸດທ້າຍວ່າ ໃນຂະນະທີ່ກຳລັງທີ່ໄປສ້າງນ້ຳກະທຳບຸນ ຕັ້ງຈິດອະທິຖານ ມີຄົນມາເວົ້າໃສ່ວ່າ ອະທິຖານຫຍັງກໍໄດ້ ກໍໄດ້ ກໍໄດ້ ຟ້າວໄປ ຟ້າວໄປນີ້ ຖ້າຢູ່ມັນຊິບໍ່ທ່ວງບໍ່ທັນ. ກໍເລີຍເຄີຍຕອບຄືນໄປວ່າ ຄັນເຈົ້າຟ້າວເຂົ້າໄປກ່ອນ ມັນຊິເປັນບາບບໍ່? ບາບຄືຫຍັງ? ບາບຄືຄວາມເສົ້າໝອງໃຈລະ ອອກຕົນໂຍມທັງຫຼາຍ. ທີ່ຈິງແລ້ວ ຄັນເຮົາເປັນນັກປະຕິບັດ ເຮົາເປັນຜູ້ທຳບຸນ ເຮົາຊິເຂົ້າໃຈວ່າ ຄຳເວົ້າຂອງຄົນອື່ນຊິບໍ່ສາມາດກະທົບຈິດກະທົບໃຈເຮົາໄດ້ ເຮົາຊິບໍ່ຕອບໂຕ້ແບບນັ້ນ. ອາດຊິເຮັດ ເຮົາຕອບໂຕ້ຂຶ້ນໄປແລ້ວ ອາດຊິເຮັດໃຫ້ຜິດກັນ ຫຼືວ່າເບິ່ງກັນບໍ່ໄດ້ ອາດຊິເກີດຄວາມຂັດຂ້ອງໝອງໃຈ ນັ້ນຄືບາບ. ທາງທີ່ດີແລ້ວກະ ໃນຂະນະທີ່ເຮົາຕັ້ງຈິດອະທິຖານທີ່ຊ້າຫຼືໄວກໍຢ່າ ຄັນເຂົາເຈົ້າເວົ້າຈັ່ງຊັ້ນແລ້ວ ຄັນເຂົາເຈົ້າຟ້າວກໍໃຫ້ໄປກ່ອນ ເຮົາບໍ່ຈຳເປັນຕ້ອງຕອບໂຕ້ອີ່ຫຍັງເນາະ. ບາບກໍມັນຊິເຮັດໃຫ້ເຮົາຜິດກັນນັ້ນລະ ມັນຊິເຮັດໃຫ້ເຮົາເສົ້າໝອງ ເຮັດໃຫ້ເຮົາບໍ່ສະບາຍໃຈ. ເຄີຍເຫັນກັນຄູ່ມື້ ໃສ່ບາດທຽງກັນຄູ່ມື້ ໄປທຳບຸນນຳກັນ ເຈົ້າ ປະຈິບໍ່ເບິ່ງກັນ ຄຽດກັນຍ້ອນເວົ້າສ່ຳນັ້ນ. ທາງທີ່ດີກໍອະໂຫສິກຳ ຄືອະໄພໃຫ້ກັນແລ້ວກໍແລ້ວເນາະ ອອກຕົນໂຍມທັງຫຼາຍ. ໃນທ້າຍສຸດແຫ່ງການກ່າວຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າ ມື້ນີ້ອາດຕະມາພາບຂໍອ້າງອີງເອົາຄຸນພະສີລັດຕະນະໄຕ ຈົ່ງມາອຳນວຍອວຍໄຊໃຫ້ແກ່ອອກຕົນໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນ ຈະເລີນໃນສະມາທິ ຈະເລີນໃນປັນຍາ ຈະເລີນໃນທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ ເບິດທຸກຕົນທຸກຄົນໃນກໍຂ້າເທີ້ນ. ຈະເລີນພອນ.